ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນພະຫັດ ວັນທີ 23 ເມສາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ ແລະ ເອກະສັນ ທິບພະຈັກ. ສະບາຍດີ. ເຈົ້າ ສະບາຍດີຕອນເຊົ້າ. ມື້ນີ້ມາພົບກັນອີກຮອບໜຶ່ງ ເຈົ້າ ສຳລັບຂ່າວເຊົ້າ ໃນໂຄສົກ ສຳລັບໂຄສົກຂ່າວເຊົ້າເນາະ. ແລະ ເຊັ່ນເຄີຍ ມື້ນີ້ເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ ເປັນຕົ້ນກໍແມ່ນຂ່າວກ່ຽວກັບກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດ. ໃນນີ້ເພິ່ນໄດ້ເຫັນດີ ແລະ ຮັບຮອງເອົາທິດທາງແຜນການເຄື່ອນໄຫວວຽກງານໃນ 5 ປີຕໍ່ໜ້າ ກໍຄື 2026 ເຖິງ 2030 ແລະ ກອງປະຊຸມຄັ້ງນີ້ເພິ່ນໄດ້ກຳນົດເອົາເກົ້າທິດທາງ ລວມຫ້າແຜນວຽກ, ຫ້າແຜນງານ ແລະ 25 ໂຄງການ. ເຈົ້າ ພ້ອມກັນນີ້ກໍມີຄວາມຄືບໜ້າອຸບັດຕິເຫດລົດເມປາກເຊມາຫາວຽງຈັນ ເຊິ່ງເກີດອຸບັດຕິເຫດຢູ່ບ້ານນ້ຳເດື່ອ ເມືອງປາກກະດິງ ແຂວງບໍລິຄຳໄຊຫັ້ນ. ອ່ານຂ່າວນີ້ແລ້ວບອກເລີຍວ່າເປັນຂ່າວທີ່ໜ້າເສົ້າແທ້ໆ. ເຈົ້າ ເຊິ່ງບາງທີເຮົາກໍບອກວ່າ ໃຊ້ຄຳວ່າເຮົາບໍ່ຢາກໃຫ້ເກີດ ແຕ່ວ່າບາງຄັ້ງມັນກໍຍາກທີ່ຈະຫຼີກລ່ຽງໄດ້. ແຕ່ວ່າໃນນີ້ນີ້ກໍຢາກໃຫ້ຫຼາຍໆຄົນນີ້ເພີ່ມຄວາມລະມັດລະວັງຕື່ມ. ແຕ່ເຫັນວ່າສາເຫດເບື້ອງຕົ້ນ ຕາມການຄາດຄະເນເພິ່ນວ່າອາດຈະແມ່ນຍ້ອນຝົນຕົກ ເພິ່ນວ່າເນາະ ແລ້ວທາງມື່ນວ່າຊັ້ນເດ. ຂີ່ມີຄວາມໄວແດ່ ເນາະ. ເຈົ້າ ໂອ້ ໂຕນີ້ ບັນຫາໂຕນີ້ນີ້ໄດ້ເວົ້າກັນເປັນປະຈຳ ແລ້ວກໍເວົ້າກັນເລື້ອຍໆ ເລື່ອງຂອງການເອົາໃຈໃສ່ເລື່ອງຂອງກົດລະບຽບຈະລາຈອນ ເປັນຕົ້ນກໍແມ່ນນີ້ແຫຼະ ການຂັບຂີ່ດ້ວຍຄວາມໄວເກີນກຳນົດເນາະ. ສະນັ້ນມັນກໍເປັນໜຶ່ງໃນສາເຫດທີ່ກໍ່ໃຫ້ເກີດອຸບັດຕິເຫດໄດ້. ເຈົ້າ ສຳຄັນມີຜູ້ເສຍຊີວິດເຖິງແປດຄົນດ້ວຍກັນເນາະ. ເຈົ້າ ແລະ ນອກຈາກນັ້ນຂ່າວເຊົ້າໃນມື້ນີ້ຍັງມີຂ່າວກ່ຽວກັບການລົງໄປຕິດຕາມລາຄາໄຂ່ຢູ່ຕາມທ້ອງຕະຫຼາດ ເຊິ່ງກ່ອນໜ້ານີ້ກໍຫຼາຍຄົນທີ່ໄດ້ອ່ານຂ່າວ ຫຼືວ່າໄດ້ຕິດຕາມຂ່າວທາງຊ່ອງທາງອອນລາຍ ກໍເຫັນວ່າມີພໍ່ຄ້າບາງລາຍທີ່ເອົາໄຂ່ໄກ່ມາຂາຍໃນລາຄາທີ່ຖືກ ເຊິ່ງກໍສ້າງຄວາມສົນອົກສົນໃຈ ຫຼືວ່າສ້າງຄວາມແຕກຕື່ນໃຫ້ແກ່ສັງຄົມກໍວ່າໄດ້. ເປັນຫຍັງຈຶ່ງໃຊ້ຄຳວ່າແຕກຕື່ນ? ເພາະວ່າມັນເປັນໄປໄດ້ແທ້ບໍ່ໃນລາຄານີ້? ແລ້ວໄຂ່ນີ້ເປັນໄຂ່ທີ່ມາຈາກໃສ? ໄຂ່ນີ້ເປັນໄຂ່ທີ່ໄດ້ຄຸນນະພາບບໍ່? ສະນັ້ນທີມຂ່າວໂທລະພາບແຫ່ງຊາດຂອງພວກເຮົາກໍບໍ່ໄດ້ນິ່ງນອນໃຈ ກໍລົງໄປສຳຫຼວດ ໄປກວດເບິ່ງພື້ນທີ່ຕາມທ້ອງຕະຫຼາດວ່າລາຄາໄຂ່ປັດຈຸບັນນີ້ທີ່ຂາຍຕາມທ້ອງຕະຫຼາດນີ້ມີລາຄາເທົ່າໃດ? ແລ້ວ ຮ້ອງວ່າໄຂ່ທີ່ຜູ້ທີ່ເຮັດຟາມໄຂ່ໄກ່ເນາະ ຟາມໄຂ່ໄກ່ບອກວ່າ ເວົ້າເປັນສຽງດຽວກັນວ່າໄດ້ຮັບຜົນກະທົບ. ເຈົ້າ ເພາະວ່າຕົ້ນທຶນການຜະລິດຍັງຄືເກົ່າ ແຕ່ລາຄາໄຂ່ຫຼຸດລົງ. ສ່ວນໜຶ່ງເພິ່ນກໍບອກວ່າເປັນນຳ ມີການນຳເຂົ້າຈາກຕ່າງປະເທດແດ່ ແລະ ສ່ວນທີສອງເລື່ອງຂອງ ຄືເວົ້າແລ້ວວ່າຕົ້ນທຶນຂອງການຜະລິດເນາະ. ເຈົ້າ ສະນັ້ນທີມຂ່າວມື້ນີ້ມີລາຍລະອຽດມານຳສະເໜີຕໍ່ກັບເລື່ອງນີ້ ແລະ ນອກຈາກນັ້ນກໍຍັງມີຂ່າວອື່ນໆອີກ ທັງພາຍໃນ ແລະ ຕ່າງປະເທດ ພ້ອມດ້ວຍຂ່າວກິລາ. ເຈົ້າ ທຳອິດທີ່ພວກເຮົາໄປເລີ່ມທີ່ສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີ ເຊິ່ງເປັນຜູ້ຕາງໜ້າພິເສດຂອງສະຫາຍເລຂາທິການໃຫຍ່ປະທານປະເທດ ໄດ້ນຳພາຄະນະຜູ້ແທນລາວເດີນທາງໄປຢ້ຽມຢາມສາທາລະນະລັດປະຊາຊົນຈີນ ເພື່ອແຈ້ງຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ແກ່ທາງການນຳພັກລັດສາທາລະນະລັດປະຊາຊົນຈີນໄດ້ຮັບຊາບ. ໃນວັນທີ 21 ເມສາ 2026 ສະຫາຍ ສະເຫຼີມໄຊ ກົມມະສິດ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ສະຫາຍ ສະເຫຼີມໄຊ ກົມມະສິດ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວ ແລະ ຈົດໝາຍທາງວາຈາ ທີ່ຂຽນດ້ວຍລາຍມືຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຍັງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ແລະ ບັນດາສະຫາຍຄະນະນຳພັກລັດຈີນ ແຈ້ງຜົນສຳເລັດຂອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະແດງຄວາມຊົມເຊີຍຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 20 ໂດຍສະເພາະຜົນສຳເລັດກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ ທີ່ໄດ້ຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15 ໃນທ້າຍປີຜ່ານມາ. ຊົມເຊີຍຜົນສຳເລັດກອງປະຊຸມສະພາປຶກສາການເມືອງທົ່ວປະເທດຈີນ ແລະ ສະພາຜູ້ແທນປະຊາຊົນແຫ່ງຊາດຈີນຄັ້ງທີ 4 ສະໄໝທີ 14 ໃນຕົ້ນເດືອນມີນາຜ່ານມາ ແລະ ບັນດາຜົນສຳເລັດໃນດ້ານຕ່າງໆ ທີ່ປະຊາຊົນຈີນອ້າຍນ້ອງຍາດມາໄດ້ ພາຍໃຕ້ການນຳພາຂອງພັກຄອມມູນິດຈີນ ໃນການສ້າງສາພັດທະນາປະເທດຈີນ ກໍຄືການຫັນເປັນທັນສະໄໝຕາມແນວຄິດສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກສະໄໝໃໝ່. ອັນໄດ້ເຮັດໃຫ້ບົດບາດ ແລະ ອິດທິພົນຂອງພັກລັດຈີນນັບມື້ນັບສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ສະຫາຍຜູ້ຕາງໜ້າພິເສດໄດ້ຕີລາຄາສູງການພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ທີ່ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າ ແລະ ຢູ່ໃນໄລຍະທີ່ດີທີ່ສຸດໃນປະຫວັດສາດ. ການຈັດຕັ້ງປະຕິບັດແຜນການຮ່ວມມືສອງພັກ ແລະ ແຜນບຳລຸງສ້າງພະນັກງານລາວ-ຈີນ ໄລຍະປີ 2021 ຫາ 2025 ໄດ້ມີຜົນສຳເລັດເປັນຢ່າງດີ. ການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ຍາດໄດ້ໝາກຜົນຕົວຈິງມາສູ່ປະຊາຊົນສອງຊາດ, ປະກອບສ່ວນເຂົ້າໃນພາລະກິດສັນຕິພາບ, ມິດຕະພາບ, ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ໃນໂອກາດດັ່ງກ່າວ, ສະຫາຍຜູ້ຕາງໜ້າພິເສດໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງຕໍ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງ ແລະ ມີປະສິດທິຜົນໃຫ້ແກ່ປະຊາຊົນລາວຕະຫຼອດໄລຍະຜ່ານມາ ກໍຄືໃນປັດຈຸບັນ. ສະຫາຍເລຂາທິການໃຫຍ່ ປະທານປະເທດ ສີຈິ້ນຜິງ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ສະຫາຍ ສະເຫຼີມໄຊ ກົມມະສິດ ທີ່ຖືກແຕ່ງຕັ້ງເປັນຜູ້ຕາງໜ້າພິເສດຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ນຳພາຄະນະໄປແຈ້ງຜົນສຳເລັດຂອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ອັນໄດ້ສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນໃນລະດັບສູງຕໍ່ສາຍພົວພັນມິດຕະພາບທີ່ເປັນມູນເຊື້ອລາວ-ຈີນ. ຊົມເຊີຍຕໍ່ຜົນສຳເລັດອັນໃຫຍ່ຫຼວງທີ່ພັກລັດ ແລະ ປະຊາຊົນລາວຍາດມາໄດ້ໃນໄລຍະ 50 ປີທີ່ຜ່ານມາ, ໂດຍສະເພາະ 40 ປີແຫ່ງການປະຕິບັດແນວທາງປ່ຽນແປງໃໝ່, ກໍຄືໄລຍະ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ. ເຊື່ອໝັ້ນວ່າພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໂດຍມີສະຫາຍ ທອງລຸນ ສີສຸລິດ ເປັນຜູ້ນຳໜ້ານັ້ນ, ປະຊາຊົນລາວບັນດາເຜົ່າຈະສືບຕໍ່ຍາດໄດ້ຜົນສຳເລັດອັນໃຫຍ່ ແລະ ໃນພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກປະຊາຊົນປະຕິວັດລາວ, ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງມີໄຊ. ສະຫາຍເລຂາທິການໃຫຍ່ປະທານປະເທດ ສີຈິ້ນຜິງ ໄດ້ຝາກຄຳຢ້ຽມຢາມຖາມຂ່າວອັນສະໜິດສະໜົມ ແລະ ກໍເຊື້ອເຊີນສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ໄປຢ້ຽມຢາມສາທາລະນະລັດປະຊາຊົນຈີນຢ່າງເປັນທາງການ. ໃນວັນດຽວກັນ, ສະຫາຍ ສະເຫຼີມໄຊ ກົມມະສິດ ໄດ້ພົບປະກັບສະຫາຍ ຫວັງ ອີ້ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາຊົນຈີນ. ສອງຝ່າຍຕ່າງກໍໄດ້ສະແດງຄວາມປີຕິຊົມຊື່ນເຊິ່ງກັນແລະກັນຕໍ່ຜົນສຳເລັດຂອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜົນສຳເລັດຂອງປະຊຸມສະພາປຶກສາຫາລື, ສະພາປຶກສາການເມືອງ ແລະ ສະພາຜູ້ແທນປະຊາຊົນທົ່ວປະເທດຈີນຄັ້ງທີ 4 ສະໄໝທີ 14 ແລະ ບັນດາຜົນສຳເລັດໃນດ້ານຕ່າງໆ ທີ່ປະຊາຊົນສອງຊາດຍາດມາໄດ້ໃນການສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງແຕ່ລະພັກ, ຕີລາຄາສູງຕໍ່ການພົວພັນຮ່ວມມືສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ທີ່ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າ, ການຈັດຕັ້ງປະຕິບັດແຜນການຮ່ວມມືສອງພັກ, ແຜນແມ່ບົດຄູ່ຮ່ວມຊະຕາກຳລາວ-ຈີນ ໄດ້ມີຜົນສຳເລັດເປັນຢ່າງດີ. ໂຄງການເສັ້ນທາງລົດໄຟລາວ-ຈີນ ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ພ້ອມນັ້ນ, ສອງຝ່າຍຍັງໄດ້ແລກປ່ຽນຄວາມຄິດຄວາມເຫັນກ່ຽວກັບບັນຫາພາກພື້ນ ແລະ ສາກົນຈຳນວນໜຶ່ງ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ແລະ ໃນຕອນຄ່ຳຂອງວັນທີ 20 ເມສາ 2026 ຄະນະໄດ້ພົບປະ ແລະ ເຮັດວຽກກັບສະຫາຍ ຫຼິວ ຫາຍຊິງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ. ໃນການພົບປະຄັ້ງນີ້, ສອງຝ່າຍໄດ້ແຈ້ງສະພາບການພົ້ນເດັ່ນຂອງແຕ່ລະພັກ, ແຕ່ລະປະເທດໃຫ້ກັນຊາບ, ພ້ອມກັນສັງເກດຕີລາຄາຄືນການພົວພັນຮ່ວມມືສອງຝ່າຍ, ການຈັດຕັ້ງຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນໃນໄລຍະຜ່ານມາ, ປຶກສາຫາລືກ່ຽວກັບທິດທາງຮ່ວມມືກັນໃນຕໍ່ໜ້າ ແລະ ຢືນຢັນຈະສືບຕໍ່ປະສານສົມທົບຢ່າງແໜ້ນແຟ້ນໃນການຊຸກຍູ້ສົ່ງເສີມສາຍພົວພັນມິດຕະພາບລາວ-ຈີນ, ເຊິ່ງປີນີ້ເປັນປີມິດຕະພາບແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນ, ຈີນ-ລາວ ຄົບຮອບ 65 ປີ. ສອງຝ່າຍຈະຊີ້ນຳພາກສ່ວນກ່ຽວຂ້ອງກະກຽມບັນດາກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງໃຫ້ເປັນຂະບວນຟົດຟື້ນ ແລະ ມີເນື້ອໃນຄົບຖ້ວນ. ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດ ໄດ້ມີການຮັບຮອງເອົາທິດທາງແຜນການເຄື່ອນໄຫວວຽກງານໃນ 5 ປີຕໍ່ໜ້າ 2026 ເຖິງ 2030. ໂດຍກອງປະຊຸມຄັ້ງນີ້ແມ່ນໄດ້ກຳນົດເອົາເກົ້າທິດທາງລວມ ຫ້າແຜນວຽກ, ຫ້າແຜນງານ ແລະ 25 ໂຄງການ. ໃນວາລະຂອງມື້ສຸດທ້າຍໃນການດຳເນີນກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ກອງປະຊຸມແມ່ນໄດ້ມີການພິຈາລະນາຕົກລົງຮັບຮອງເອົາມະຕິສະພາແຫ່ງຊາດ, ເຊິ່ງກອງປະຊຸມໄດ້ເຫັນດີຮັບຮອງເອົາທິດທາງແຜນການເຄື່ອນໄຫວວຽກງານ 5 ປີຕໍ່ໜ້າ ກໍຄື 2026 ເຖິງ 2030 ຂອງສະພາແຫ່ງຊາດຊຸດທີ 10 ທີ່ໄດ້ກຳນົດເອົາເກົ້າທິດທາງລວມ ຫ້າແຜນວຽກ, ຫ້າແຜນງານ ແລະ 25 ໂຄງການ. ສູ້ຊົນສ້າງ ແລະ ປັບປຸງກົດໝາຍໃຫ້ໄດ້ທັງໝົດ 91 ສະບັບ. ໃນນີ້ ກົດໝາຍສ້າງໃໝ່ 19 ສະບັບ ແລະ ກົດໝາຍປັບປຸງ 72 ສະບັບ. ເອົາການສ້າງ ແລະ ປັບປຸງກົດໝາຍໃຫ້ໄປຕາມຂັ້ນຕອນ ແລະ ວິທີການ, ນຳເອົາຮ່າງກົດໝາຍໄປທາບທາມ, ປະເມີນຢ່າງກວ້າງຂວາງ ແລະ ແທດເຖິງເປົ້າໝາຍຕົວຈິງ, ຄົ້ນຄວ້າພິຈາລະນາການໃຫ້ສັດຕະຍາບັນແກ່ສົນທິສັນຍາຕ່າງໆ, ການເຂົ້າຮ່ວມເປັນພາຄີ, ການຍົກເລີກສົນທິສັນຍາທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີຢ່າງໜ້ອຍຫ້າສະບັບ. ຄົ້ນຄວ້າ, ຕີຄວາມໝາຍ, ອະທິບາຍລັດຖະທຳມະນູນ, ກົດໝາຍ, ໂຄສະນາເຜີຍແຜ່ກົດໝາຍ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະພາໃຫ້ກວ້າງຂວາງເລິກເຊິ່ງ ດ້ວຍຫຼາຍຮູບແບບ, ຫຼາຍຊ່ອງທາງ, ຊຸກຍູ້ພາກສ່ວນທີ່ກ່ຽວຂ້ອງໃນການຜັນຂະຫຍາຍເນື້ອໃນບາງມາດຕາຂອງກົດໝາຍເປັນນິຕິກຳໃຕ້ກົດໝາຍຢ່າງໜ້ອຍໃຫ້ໄດ້ 80 ສ່ວນຮ້ອຍ, ຮັບປະກັນການຕົກລົງບັນຫາສຳຄັນໃຫ້ສອດຄ່ອງກັບລັດຖະທຳມະນູນ ແລະ ກົດໝາຍ, ສະພາບຄວາມເປັນຈິງຂອງປະເທດ, ເພື່ອເປັນການຮັບປະກັນຜົນປະໂຫຍດລວມຂອງປະເທດ ແລະ ປະຊາຊົນບັນດາເຜົ່າ, ຮັບປະກັນໃຫ້ມີຄຸນນະພາບ, ສ່ອງແສງເຖິງການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ແລະ ໂຄງການການເມືອງສະບັບທີ 3 ຂອງພັກ, ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກປາງອອກໃນແຕ່ລະໄລຍະ, ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10, ຮັບຮອງເອົາການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນວາລະແຫ່ງຊາດ, ການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອປຶກສາຫາລືແລກປ່ຽນ ແລະ ສະພາບກ່ຽວກັບເນື້ອໃນໃນແຕ່ລະບັນຫາ ແລະ ມີການສະໜອງຂໍ້ມູນໃຫ້ຖືກຕ້ອງ, ຊັດເຈນ, ຄົບຖ້ວນ, ສອດຄ່ອງກັບສະພາບຄວາມເປັນຈິງ, ຍົກສູງຄຸນນະພາບການຕິດຕາມກວດກາໃນການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ມະຕິຂອງສະພາແຫ່ງຊາດ ແລະ ນິຕິກຳໃຕ້ກົດໝາຍຂອງບັນດາອົງການຈັດຕັ້ງລັດ ທັງຢູ່ສູນກາງ ແລະ ທ້ອງຖິ່ນ ສອງຄັ້ງຕໍ່ປີ, ຕິດຕາມກວດກາການເຄື່ອນໄຫວການປະຕິບັດໜ້າທີ່ຂອງອົງການລັດ ກໍຄືບຸກຄະລາກອນທີ່ສະພາແຫ່ງຊາດເລືອກຕັ້ງ ແລະ ຮັບຮອງເອົາການສະເໜີແຕ່ງຕັ້ງ ໂດຍຕິດພັນກັບການປະເມີນຄວາມໄວ້ວາງໃຈຢ່າງໜ້ອຍໃຫ້ໄດ້ໜຶ່ງຫາສອງຄັ້ງ, ຕິດຕາມກວດກາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ, ການລົງທຶນ, ຕິດຕາມການຈັດຕັ້ງປະຕິບັດການເຄົາລົບ ແລະ ປະຕິບັດກົດໝາຍຂອງບັນດາອົງການລັດ, ການຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດ ແລະ ຄະນະປະຈຳສະພາແຫ່ງຊາດ, ວຽກງານສາຍດ່ວນຂອງກອງປະຊຸມສະພາແຫ່ງຊາດ, ຕິດຕາມກວດກາບັນດາໂຄງການລົງທຶນຢູ່ເຂດເລືອກຕັ້ງຕ່າງໆ ທີ່ມີຜົນກະທົບທີ່ຮ້າຍແຮງຕໍ່ກັບສິ່ງແວດລ້ອມ ແລະ ທຳມະຊາດ, ຕໍ່ກັບພື້ນຖານໂຄງລ່າງ ແລະ ຊີວິດການເປັນຢູ່ຂອງປະຊາຊົນຢ່າງໜ້ອຍແມ່ນປີລະຫ້າຄັ້ງຕໍ່ປີຂຶ້ນໄປ. ໄດ້ມີການຄົ້ນຄວ້າ ແລະ ພິຈາລະນາໃນການແກ້ໄຂຄຳຮ້ອງຂໍຄວາມເປັນທຳຂອງພົນລະເມືອງທີ່ສົ່ງເຂົ້າມາຫາສະພາແຫ່ງຊາດໃຫ້ໄດ້ 80 ສ່ວນຮ້ອຍຂຶ້ນໄປ, ກຳນົດແຜນການການເຄື່ອນໄຫວວຽກງານຕ່າງປະເທດຂອງສະພາແຫ່ງຊາດຢ່າງມີຈຸດສຸມ ແລະ ສອດຄ່ອງກັບຄວາມອາດສາມາດທາງດ້ານງົບປະມານ ແລະ ດ້ານຕ່າງໆ. ຕໍ່ກັບບັນດາແຜນງານຄືດັ່ງກ່າວນັ້ນ, ກອງປະຊຸມກໍໄດ້ເຫັນດີເປັນເອກະພາບກັນຕໍ່ກັບການກຳນົດຫ້າແຜນງານໃນການຈັດຕັ້ງປະຕິບັດ ເພື່ອເຮັດໃຫ້ແຜນການເຄື່ອນໄຫວວຽກງານໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ. ກອງປະຊຸມສະເໜີບາງມາດຕະການເພີ່ມເຕີມຂອງສະພາແຫ່ງຊາດ ຕ້ອງສຸມໃສ່ການນຳພາຊີ້ນຳກົງຈັກຂອງສະພາແຫ່ງຊາດ ໃນການຈັດຕັ້ງຜັນຂະຫຍາຍແຜນການໂຄງການ 5 ປີ 2026 ເຖິງ 2030 ໃຫ້ສອດຄ່ອງກັບພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ພ້ອມທັງຊຸກຍູ້ຕິດຕາມກວດກາການຈັດຕັ້ງປະຕິບັດໃຫ້ເປັນປົກກະຕິ ແລະ ເຂັ້ມງວດ, ເພີ່ມທະວີວຽກງານການຕິດຕາມກວດກາກົງຈັກຂອງສະພາແຫ່ງຊາດ ໃນການປະຕິບັດແຜນພັດທະນາ ກໍຄືແຜນການເຄື່ອນໄຫວວຽກງານໃນ 5 ປີຂອງສະພາແຫ່ງຊາດຊຸດທີ 10 ໃນແຕ່ລະດ້ານ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດນັ້ນຮັບປະກັນເຖິງຄວາມຖືກຕ້ອງທາງດ້ານກົດໝາຍ ແລະ ສອດຄ່ອງກັບຄວາມເປັນຈິງ, ມີຄວາມຍຸຕິທຳ, ເພີ່ມທະວີການປະສານສົມທົບກັບລັດຖະບານ, ເອົາໃຈໃສ່ໃນການຊຸກຍູ້ບັນດາອົງການລັດ, ເພີ່ມທະວີການພົວພັນ ແລະ ການຮ່ວມມືກັບສະພາແຫ່ງຊາດ ເພື່ອຮັບປະກັນໃຫ້ສະພາແຫ່ງຊາດສາມາດປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງມີປະສິດທິພາບ, ປະສິດທິຜົນ, ໃຫ້ລັດຖະບານຊີ້ນຳກະຊວງການເງິນ ແລະ ພາກສ່ວນທີ່ກ່ຽວຂ້ອງຈັດສັນງົບປະມານໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຕາມແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ເພື່ອໃຫ້ສາມາດປະຕິບັດໜ້າທີ່ການເມືອງຂອງຕົນຕາມກົດໝາຍ. ປະທານອົງການກວດສອບແຫ່ງລັດໄດ້ຕ້ອນຮັບເອກອັກຄະລັດຖະທູດໄທປະຈຳລາວຄົນໃໝ່. ວັນທີ 22 ເມສາ 2026 ທີ່ສຳນັກງານອົງການກວດສອບແຫ່ງລັດ, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານນາງ ຄອງຄະນິດ ລັກຈະເລີນ ເ ເອກອັກຄະລາຊະທູດແຫ່ງລາຊະອານາຈັກໄທປະຈຳລາວຄົນໃໝ່ ເຂົ້າຢ້ຽມຄຳນັບໃນໂອກາດມາດຳລົງຕຳແໜ່ງເປັນເອກອັກຄະລາຊະທູດແຫ່ງລາຊະອານາຈັກໄທປະຈຳລາວຄົນໃໝ່. ທ່ານ ວຽງທະວີສອນ ເທບພະຈັນ ໄດ້ສະແດງຄວາມຍິນດີຕ້ອນຮັບ ພ້ອມທັງຊົມເຊີຍ ແລະ ຕີລາຄາສູງຕໍ່ທ່ານນາງ ຄອງຄະນິດ ລັກຈະເລີນ ທີ່ໄດ້ຮັບການແຕ່ງຕັ້ງໃຫ້ມາຮັບໜ້າທີ່ໃໝ່ ເປັນເອກອັກຄະລາຊະທູດແຫ່ງລາຊະອານາຈັກໄທປະຈຳລາວ ເພື່ອສືບຕໍ່ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງລາວ ແລະ ໄທ ທີ່ເປັນປີຄົບຮອບສະຖາປະນາສາຍພົວພັນການທູດໃນວັນທີ 19 ທັນວາ ປີ 1950 ມາຮອດປັດຈຸບັນໄດ້ 76 ປີ, ໄດ້ຮັບການພັດທະນາ ແລະ ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ທ່ານນາງ ຄອງຄະນິດ ລັກຈະເລີນ ໄດ້ສະແດງຄວາມຂອບໃຈມາຍັງທ່ານ ວຽງທະວີສອນ ເທບພະຈັນ ທີ່ໄດ້ໃຫ້ການຕ້ອນຮັບການເຂົ້າຢ້ຽມຄຳນັບໃນຄັ້ງນີ້, ພ້ອມໃຫ້ຄຳໝັ້ນສັນຍາຈະເຮັດໃຫ້ການພົວພັນຮ່ວມມືລະຫວ່າງລາວ ແລະ ໄທ ມີຄວາມຮອບດ້ານໃນການປະຕິບັດວຽກງານທາງການທູດໃຫ້ມີຄວາມຮັດແໜ້ນ ແລະ ໄດ້ຮັບຜົນສຳເລັດຫຼາຍຂຶ້ນ, ເພີ່ມພູນຄູນສ້າງສາຍພົວພັນມິດຕະພາບຖານບ້ານໃກ້ເຮືອນຄຽງທີ່ມີມາແຕ່ດົນນານນັ້ນ ໃຫ້ແຕກດອກອອກຜົນຍິ່ງໆຂຶ້ນ, ໂດຍສະເພາະແມ່ນການຮ່ວມມືລະຫວ່າງສອງອົງການດັ່ງກ່າວ ໃຫ້ມີບາດກ້າວຂະຫຍາຍຕົວຂອງການຮ່ວມມືສອງປະເທດ. ກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມກັບທາງອົງການປົກຄອງສີ່ແຂວງ ໄດ້ມີການຈັດກອງປະຊຸມຊຸກຍູ້ຕິດຕາມການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ຕິດຕາມສະພາບໄຟໄໝ້ລາມປ່າຢູ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູພະນັງ. ກອງປະຊຸມຊຸກຍູ້ຕິດຕາມການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ຕິດຕາມສະພາບໄຟໄໝ້ລາມປ່າຢູ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູພະນັງ ຈັດຂຶ້ນວັນທີ 20 ເມສາ 2026 ທີ່ຫ້ອງວ່າການແຂວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ພູທະນູເພັດ ໄຊສົມບັດ ເລຂາພັກແຂວງ, ມີບັນດາຮອງປະທານຄະນະກຳມະການປົກຄອງແຂວງວຽງຈັນ, ແຂວງບໍລິຄຳໄຊ, ແຂວງໄຊສົມບູນ ແລະ ນະຄອນຫຼວງວຽງຈັນ, ພ້ອມດ້ວຍຫົວໜ້າກົມພະແນກການຈາກຂັ້ນແຂວງ ແລະ ຂັ້ນເມືອງທີ່ກ່ຽວຂ້ອງ. ກອງປະຊຸມຄັ້ງນີ້ເປັນການຊຸກຍູ້ຕິດຕາມການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ຕິດຕາມສະພາບໄຟໄໝ້ລາມປ່າຢູ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູພະນັງ, ພ້ອມທັງສຸມໃສ່ວຽກງານຈຸດສຸມ ຄືການບັງຄັບໃຊ້ກົດໝາຍ, ຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ 15/ນຍ ຢ່າງເຂັ້ມງວດ, ພ້ອມທັງຕີລາຄາຄືນຜົນໄດ້ຮັບ ແລະ ຂໍ້ຄົງຄ້າງ ເພື່ອແກ້ໄຂປາກົດການຫຍໍ້ທໍ້ໃນການບຸກລຸກປ່າໄມ້ໃຫ້ເດັດຂາດ. ໂອກາດນີ້ ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ, ປ່າສະຫງວນແຫ່ງຊາດພູພະນັງ ແລະ ອຸທິຍານແຫ່ງຊາດພູເຂົາຄວາຍ ໄດ້ຮັບການສ້າງຕັ້ງຂຶ້ນນັບແຕ່ປີ 1993 ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 164/ນຍ ແມ່ນເຂດຍຸດທະສາດທີ່ສຳຄັນທີ່ມີບົດບາດຕໍ່ການພັດທະນາເສດຖະກິດສັງຄົມ, ລະບົບນິເວດ, ສິ່ງແວດລ້ອມ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງບັນດາແຂວງໃກ້ຄຽງ ແລະ ນະຄອນຫຼວງວຽງຈັນ. ໃນປີ 2026 ສະພາບໄຟໄໝ້ປ່າແມ່ນມີຄວາມຮຸນແຮງທີ່ສຸດເມື່ອທຽບໃສ່ໄລຍະຜ່ານມາ. ບາງເຫດການກໍບໍ່ສາມາດຄວບຄຸມໄດ້ດ້ວຍກຳລັງພາກພື້ນດິນ, ຈຳຕ້ອງໄດ້ນຳໃຊ້ເຮືອບິນເຂົ້າຊ່ວຍດັບມອດ. ສາເຫດຕົ້ນຕໍແມ່ນເກີດຈາກການບຸກລຸກຈັບຈອງທີ່ດິນ, ການລັກລອບຕັດໄມ້ ແລະ ການຈູດປ່າຊະຊາຍ, ເຮັດໃຫ້ເກີດບັນຫາໝອກຄວັນ ແລະ ມົນລະພິດທາງອາກາດປົກຄຸມຢ່າງໜັກໜ່ວງ. ຢາກສະເໜີໃຫ້ອົງການປົກຄອງທ້ອງຖິ່ນທຸກຂັ້ນເປັນເຈົ້າການໃນການປ້ອງກັນບໍ່ໃຫ້ເກີດໄຟລາມປ່ານີ້ ໂດຍເຜີຍແຜ່ນິຕິກຳ ກໍຄືຫຼາຍທ່ານໄດ້ມີຄຳເຫັນ ປະທານຄະນະກຳມະການປົກຄອງແຂວງໄຊສົມບູນກໍມີຄຳເຫັນແລ້ວ ໃຫ້ໃຊ້ຄືນນິຕິກຳ ໂຕໃດທີ່ມີແລ້ວກໍເອົາມາຄືນ ລົງໄປອີກ ນຳໃຊ້ອົງການຈັດຕັ້ງມະຫາຊົນຕ່າງໆ ລົງໄປຊ່ວຍໃນການໄປເຜີຍແຜ່. ລັດຖະສະພາເດ້ ເພິ່ນລົງໄປພົບປະປະຊາຊົນ ເອົາໂຕນີ້ຖືໄປນຳ ເຮັດຈັ່ງໃດຊັ້ນນະ? ຂຽນໃສ່ຫັ້ນໂລດໃດ໋ ມອບໃຫ້ເພິ່ນເລີຍ. ເຮົາໄປລາຍງານ ກໍຊິລາຍງານຕາມນີ້ແຫຼະນີ້ນະ ມອບໃຫ້ສະພາ ສະພາເພິ່ນກໍມີວຽກເຮັດແລ້ວເດ້ເນາະ. ກ່ອນຊິວ່າໄປຟັງແຕ່ຄວາມຄິດຄວາມເຫັນ ເອົາໂຕນີ້ໄປເຜີຍແຜ່ນຳ. ຜົນຂອງກອງປະຊຸມສະພາ ຂ້າພະເຈົ້າກໍສອງສະໄໝໄປຢູ່ຫັ້ນ ເພື່ອປະຢັດເວລາ ເວລາເຮົາມີຫຼາຍນະ ສະພາລົງໄປແຕ່ລະເທື່ອ ເອົາໂຕນີ້ໄປເຜີຍແຜ່. ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງ ນະຄອນຫຼວງ ແລະ ຫ້ອງການກະສິກຳປ່າໄມ້ຂັ້ນເມືອງນີ້ ເປັນເຈົ້າການສ້າງເປັນແຜນໃນການປະຕິບັດຕົວຈິງ ເຮັດເປັນແຜນລະອຽດເລີຍນະ. ຄືຫຼາຍທ່ານໄດ້ມີຄຳເຫັນນີ້ ພວກເຮົາບໍ່ ຜ່ານມາພວກເຮົາບໍ່ໄດ້ເຮັດແຜນ ມີບັນຫາແລ້ວພວກເຮົາຈັ່ງລົງໄປແກ້ ແກ້ມັນກໍເປັນອັນນີ້ແລ້ວ ມັນບໍ່ທັນການອັນນີ້ເນາະ. ອັນນີ້ຂ້າພະເຈົ້າຄິດວ່າຢາກໃຫ້ເຮັດເປັນແຜນ ແລ້ວມັນຄາຈຸດໃດກໍຈັ່ງວ່າກັນເນາະ ເຮັດເປັນແຜນມາກ່ອນ. ຄາແຜນຄົນກໍເວົ້າຄົນ ຄາແຜນເງິນກໍເວົ້າເງິນ ຄາແຜນວຽກກໍວ່າວຽກກັນໄປເນາະ. ອັນນີ້ເຮັດເປັນແຜນລະອຽດ ຍຸດທະສາດປ້ອງກັນໄຟໄໝ້ລາມປ່າພວກເຮົາມີແລ້ວເດ້. ເອົາໂຕນີ້ ລາງເທື່ອໝູ່ຊິບໍ່ຮູ້ເດ້ ທ່ານສົມບັດ ໝູ່ບໍ່ຮູ້ເດ້ ເຮົາເຮັດມາແລ້ວ ແລ້ວເຮົາບໍ່ເຜີຍແຜ່ ບໍ່ມີເງິນເຜີຍແຜ່ອີກ ຈັ່ງຊິວ່າເບິ່ງຊົງນີ້ເນາະ. ອັນນີ້ຢາກໃຫ້ເນັ້ນໂຕນັ້ນ. ໂຕທີຫົກມາລະ ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງນີ້ ນະຄອນຫຼວງນີ້ ຕ້ອງໄດ້ຍົກສູງຄວາມຮັບຜິດຊອບໃຫ້ຫຼາຍຂຶ້ນ ເປັນເຈົ້າການປະສານກັບພາກສ່ວນທີ່ກ່ຽວຂ້ອງ ໂດຍສະເພາະແມ່ນກຳລັງ ປກສ ປກຊ ຄືທ່ານປະທານອົງການປົກຄອງໄຊສົມບູນເວົ້ານີ້ ຂ້າພະເຈົ້າເຫັນດີທີ່ສຸດ. ພວກສະຫາຍບໍ່ມີກຳລັງພຽງພໍດອກ ຄັນບໍ່ໄປເພິ່ງເພິ່ນນະ. ຢູ່ປ່າສະຫງວນພູພະນັງກໍມີກຳລັງ ປກສ ເຕັມຢູ່ຫັ້ນ. ມັນຄາກົນໄກໃດເຮົາກໍເວົ້າກັນ. ອັນນີ້ຂ້າພະເຈົ້າຄິດວ່າຢາກໃຫ້ເຮັດແນວນັ້ນແຫຼະເນາະ. ທ້ອງຖິ່ນນີ້ກໍບໍ່ພໍດອກ ກຳລັງນີ້ຕ້ອງອີງໃສ່ໂຕນັ້ນເປັນຫຼັກເນາະ. ເຈົ້າໜ້າທີ່ຕຳຫຼວດຕື່ມອີກເນາະ. ບັນຫາທີຫົກນີ້ນັ້ນນະ. ອັນທີເຈັດລະແມ່ນໃຫ້ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເດ້ ຮອງກົມເຂົ້າມານີ້ເນາະ ຈະຕ້ອງໄດ້ລົງເຮັດວຽກຕົວຈິງກັບທ້ອງຖິ່ນ. ລັດຖະມົນຕີຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມມືກັນຢ່າງຈິງຈັງ, ເພາະວຽກງານນີ້ແມ່ນໜ້າທີ່ຂອງທົ່ວສັງຄົມ ເພື່ອປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງຕະຫຼອດໄປ. ພ້ອມນັ້ນຍັງໄດ້ຕາງໜ້າໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ມອບເງິນຊ່ວຍເຫຼືອ ແລະ ນ້ຳດື່ມຈຳນວນໜຶ່ງ ໃຫ້ແກ່ຄະນະອົງການປົກຄອງສີ່ແຂວງ ຄືແຂວງວຽງຈັນ, ແຂວງບໍລິຄຳໄຊ, ໄຊສົມບູນ ແລະ ນະຄອນຫຼວງວຽງຈັນ ເພື່ອນຳໃຊ້ເຂົ້າໃນວຽກງານສະກັດກັ້ນ ແລະ ດັບມອດໄຟປ່າໃນຄັ້ງນີ້. ພາຍຫຼັງສຳເລັດກອງປະຊຸມ, ລັດຖະມົນຕີພ້ອມດ້ວຍຄະນະໄດ້ລົງຕິດຕາມເບິ່ງສະພາບການໄຟໄໝ້ປ່າຕົວຈິງໃນບາງຈຸດທີ່ສຳຄັນ ເພື່ອປະເມີນສະຖານະການ ແລະ ວາງແຜນການເຂົ້າຊ່ວຍເຫຼືອໃນຂັ້ນຕໍ່ໄປໃຫ້ທ່ວງທັນການ. ອີງຕາມບົດລາຍງານຕົວຈິງຈາກແຂວງວຽງຈັນ, ເນື້ອທີ່ປ່າໄມ້ທົ່ວແຂວງມີທັງໝົດ 677,329 ເຮັກຕາ. ນັບແຕ່ຕົ້ນປີ 2026 ຈົນເຖິງວັນທີ 7 ເມສາ 2026 ໄດ້ເກີດເຫດໄຟໄໝ້ປ່າໃນ 10 ເມືອງ, ສ້າງຄວາມເສຍຫາຍແກ່ເນື້ອທີ່ປ່າໄມ້ເຖິງ 3,117.42 ເຮັກຕາ. ໃນນັ້ນ, ເມືອງທີ່ໄດ້ຮັບຜົນກະທົບຫຼາຍກວ່າໝູ່ແມ່ນເມືອງແກ້ວອຸດົມ ເສຍຫາຍ 520 ເຮັກຕາ ແລະ ເມືອງຫີນເຫີບ ເສຍຫາຍ 494 ເຮັກຕາ, ກວມເອົາເຂດປ່າສະຫງວນແຫ່ງຊາດພູພະນັງ. ສິ່ງທ້າທາຍທີ່ສຳຄັນແມ່ນສະພາບພູມສັນຖານທີ່ຊັນ, ອຸປະກອນຮັບໃຊ້ບໍ່ພຽງພໍ ແລະ ງົບປະມານສຸກເສີນຍັງມີຈຳກັດ. ສະນັ້ນ, ເພື່ອແກ້ໄຂບັນຫາດັ່ງກ່າວຢ່າງເດັດຂາດ, ລັດຖະມົນຕີໄດ້ເຈາະຈິ້ມໃຫ້ຄະນະຮັບຜິດຊອບ ແລະ ພາກສ່ວນກ່ຽວຂ້ອງ ມາຕໍ່ທີ່ກະຊວງການເງິນ ແລະ ທະນາຄານຄຳລາວ ໄດ້ເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາຄວາມເປັນໄປໄດ້ໃນການສ້າງຕັ້ງກອງທຶນການລົງທຶນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກະຊວງການເງິນ ແລະ ທະນາຄານຄຳ ໄດ້ເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາຄວາມເປັນໄປໄດ້ໃນການສ້າງຕັ້ງກອງທຶນການລົງທຶນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍການລົງນາມຂອງທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ, ໃຫ້ກຽດເຂົ້າຮ່ວມເປັນພິຍານໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ຄະນະກົມທີ່ກ່ຽວຂ້ອງ, ພ້ອມດ້ວຍຄະນະປະທານສະພາບໍລິຫານທະນາຄານຄຳລາວ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີເຊັນສັນຍາຄັ້ງນີ້, ທ່ານ ວິເລດ ກິນນາວົງ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ ກະຊວງການເງິນ ໄດ້ໃຫ້ຮູ້ວ່າ ການລິເລີ່ມແນວຄິດໃນການສ້າງຕັ້ງກອງທຶນການລົງທຶນ ແມ່ນໜຶ່ງໃນບາດກ້າວບຸກທະລຸທີ່ແນໃສ່ການເພີ່ມມູນຄ່າຊັບສິນໃຫ້ກາຍເປັນທຶນຮອນທີ່ເຂັ້ມແຂງ, ໂດຍສະເພາະການນຳເອົາຊັບສິນປະເພດຄຳ ແລະ ແຮ່ທາດມາສ້າງມູນຄ່າເພີ່ມ. ການລົງນາມໃນຄັ້ງນີ້ແມ່ນບາດກ້າວໃນການສຶກສາ ແລະ ຄົ້ນຄວ້າຢ່າງເລິກເຊິ່ງໃນໄລຍະ 2 ປີໃນຕໍ່ໜ້າ. ໂອກາດນີ້ ທ່ານ ຈັນທອນ ສິດທິໄຊ ໄດ້ກ່າວວ່າ ພວກເຮົາຈະສຶກສາ ແລະ ອອກແບບໂຄງສ້າງຂອງກອງທຶນເປັນສອງກອງທຶນ ຄືກອງທຶນຍຸດທະສາດສະຖຽນລະພາບ ຊຶ່ງເຮັດໜ້າທີ່ໃນການປ້ອງກັນທາງດ້ານເສດຖະກິດ ໂດຍລົງທຶນໃນຊັບສິນທີ່ມີຄວາມໝັ້ນຄົງ ເຊັ່ນວ່າຄຳ, ພັນທະບັດ ແລະ ເງິນຕາຕ່າງປະເທດ ເພື່ອຮັກສາສະຖຽນລະພາບຄ່າເງິນກີບ ແລະ ຮອງຮັບວິກິດການຕ່າງໆທີ່ອາດຈະເກີດຂຶ້ນໃນອະນາຄົດ. ສຳລັບກອງທຶນທີສອງ ເປັນກອງທຶນຍຸດທະສາດ ແລະ ພັດທະນາ, ເຮັດໜ້າທີ່ເປັນເຄື່ອງຈັກສ້າງລາຍໄດ້ ໂດຍເນັ້ນໃສ່ການພັດທະນາອຸດສາຫະກຳ ແລະ ແຮ່ທາດຍຸດທະສາດແບບຄົບວົງຈອນ. ທັງສອງກອງທຶນນີ້ຈະສາມາດປະກອບສ່ວນສຳຄັນໃນການປ່ຽນຊັບສິນເປັນທຶນ, ເຊັ່ນ ການນຳຄຳແທ່ງ ຫຼື ແຮ່ຄຳ ມາເປັນຫຼັກຊັບຄ້ຳປະກັນໃນການອອກພັນທະບັດ ເພື່ອດຶງດູດເງິນທຶນຈາກຕ່າງປະເທດ ຫຼື ການກູ້ຢືມແບບມີຫຼັກຊັບຄ້ຳປະກັນ. ການປັບໂຄງສ້າງໜີ້ເພື່ອຫຼຸດຜ່ອນພາລະຂອງລັດຖະບານ ແລະ ເພີ່ມສະພາບຄ່ອງໃນການດຳເນີນເສດຖະກິດ ເປັນການຍົກລະດັບຄວາມໜ້າເຊື່ອຖືຂອງເສດຖະກິດລາວ ຜ່ານການບໍລິຫານຊັບສິນທີ່ມີຄວາມໂປ່ງໃສ. ລະດັບຄາດໝາຍຂອງກອງທຶນແມ່ນການເພີ່ມທຶນສຳຮອງຂອງເງິນຕາ ເພື່ອສ້າງສະຖຽນລະພາບທາງດ້ານການເງິນ ແລະ ເພີ່ມຄວາມເຊື່ອໝັ້ນຂອງສະຖາບັນການເງິນ ແລະ ນັກລົງທຶນສາກົນທີ່ຈະມາລົງທຶນໃນປະເທດລາວ. ມື້ນີ້ທີມຂ່າວໂທລະພາບແຫ່ງຊາດຈະພາທ່ານຜູ້ຊົມໄປຕິດຕາມການສຳຫຼວດການຄ້າຂາຍ ໂດຍສະເພາະກໍແມ່ນປະເພດໄຂ່ໄກ່ ເຈົ້າ ທີ່ຈຳໜ່າຍຢູ່ຕາມທ້ອງຕະຫຼາດ. ໃນປັດຈຸບັນນີ້ເຊິ່ງເຫັນໄດ້ວ່າລາຄາໄຂ່ໄກ່ຢູ່ໃນຟາມ ແລະ ກໍຕາມທ້ອງຕະຫຼາດໃນນະຄອນຫຼວງວຽງຈັນນີ້ ເຫັນວ່າມີລາຄາທີ່ຫຼຸດລົງກວ່າໃນໄລຍະທີ່ຜ່ານມາເນາະ ເຊິ່ງເຫັນວ່າຕົ້ນທຶນຂອງການຜະລິດນັ້ນແມ່ນຍັງຄືເກົ່າ, ແຕ່ວ່າສົ່ງຜົນກະທົບຕໍ່ກັບການຜະລິດໂດຍກົງຕໍ່ກັບຟາມໄຂ່ໄກ່ຢູ່ຫຼາຍແຫ່ງໃນນະຄອນຫຼວງວຽງຈັນ ກໍຄືໃນທົ່ວປະເທດ. ຈາກການລົງຕິດຕາມເບິ່ງຕົວຈິງໃນທ້ອງຕະຫຼາດຂອງນະຄອນຫຼວງວຽງຈັນຂອງທີມຂ່າວໂທລະພາບແຫ່ງຊາດລາວ ເຫັນວ່າລາຄາໄຂ່ໄກ່ມີລາຄາທີ່ຫຼຸດລົງກວ່າຫຼາຍປີທີ່ຜ່ານມາ. ຕາມການໃຫ້ສຳພາດຂອງຊາວຄ້າຂາຍໄດ້ກ່າວເປັນສຽງດຽວກັນວ່າ ສາເຫດທີ່ພາເຮັດໃຫ້ໄຂ່ໄກ່ມີລາຄາທີ່ຫຼຸດລົງ ກໍຍ້ອນວ່າມີຊາວຄ້າຂາຍຈຳນວນໜຶ່ງໄດ້ນຳເອົາໄຂ່ໄກ່ທີ່ບໍ່ໄດ້ຄັດມາຂາຍໃນລາຄາທີ່ຖືກ, ບວກໃສ່ກັບການນຳເຂົ້າໄຂ່ໄກ່ຈາກຕ່າງປະເທດເປັນຈຳນວນຫຼາຍ ໄດ້ສົ່ງຜົນກະທົບຕໍ່ກັບຟາມ. ທ່ານນາງ ເຄິງຄຳ ພະຈອມພົນ ຫົວໜ້າຝ່າຍຂາຍການຕະຫຼາດຂອງບໍລິສັດສຸກຈະເລີນຟາມ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ປັດຈຸບັນ ສະພາບລາຄາໄຂ່ໄກ່ຢູ່ທ້ອງຕະຫຼາດໃນນະຄອນຫຼວງວຽງຈັນ ແມ່ນມີລາຄາທີ່ຫຼຸດລົງກວ່າຫຼາຍປີທີ່ຜ່ານມາ, ແຕ່ຕົ້ນທຶນຂອງການຜະລິດຍັງຄືເກົ່າ. ສະນັ້ນ ຈຶ່ງຢາກຝາກເຖິງພາກສ່ວນທີ່ກ່ຽວຂ້ອງ ແລະ ຄົນລາວທົ່ວປະເທດ ໃຫ້ຫັນມາຊຸກຍູ້ສົ່ງເສີມຜະລິດຕະພັນຂອງຄົນລາວເຮົາໃຫ້ຫຼາຍຂຶ້ນ, ເພື່ອເຮັດໃຫ້ຟາມໄຂ່ໄກ່ຢູ່ພາຍໃນປະເທດມີການຜະລິດໄຂ່ ໃຫ້ຄົນລາວເຮົາຜະລິດໄຂ່ໄກ່ເປັນປົກກະຕິ. ດຽວນີ້ລາຄາຂອງເຮົາຢູ່ຕະຫຼາດແມ່ນເປັນລາຄາທີ່ຕ່ຳ ຕ່ຳກວ່າປົກກະຕິ ກວ່າປີທີ່ຜ່ານມາ. ສຳລັບປີນີ້ ສະເພາະປົກກະຕິຜ່ານມາ ລາຄາໄຂ່ເຮົາແມ່ນບໍ່ລົງຮອດ, ດຽວນີ້ຖືກສຸດກະຖືກຢູ່ 25,000 ກີບ ຕໍ່ແຕະ ຕໍ່ແຕະ. ຕ່ຳ ຖືວ່າຕ່ຳສຸດໆເລີຍ ໃນຮອບທີ່ຫຼາຍໆປີ. ສາເຫດໂຕນີ້ໜ້າຈະເປັນໄຂ່ທີ່ນຳເຂົ້າຈາກຕ່າງປະເທດມີຫຼາຍ. ສົມມຸດເຂົາເຈົ້ານຳເຂົ້າມາ ລາຄາຖືກສ່ຳໃດເຂົາເຈົ້າຕ້ອງຂາຍ. ຍ້ອນຫຍັງ? ເພາະວ່າຖ້າບໍ່ຂາຍມັນຈະເນົ່າ. ຄືຂອງເຮົາ ເຮົາກໍຕ້ອງຫຼຸດໄປນຳເຂົາເຈົ້າ, ເຊິ່ງວ່າໄຂ່ຂອງເຮົາມັນຈະສົດຈະໃໝ່, ແຕ່ວ່າຖ້າທຽບໃສ່ຂອງເຂົາເຈົ້ານຳເຂົ້າຈາກຕ່າງປະເທດ ມັນກໍຈະແຕກຕ່າງກັນຫຼາຍ. ແຕ່ວ່າບາງລູກຄ້າບາງກຸ່ມເຂົາເຈົ້າມັກລາຄາຖືກ ແລ້ວມັນເຮັດໃຫ້ສົ່ງຜົນກະທົບຕໍ່ໄຂ່ເຮົາ. ແຕ່ວ່າລູກຄ້າບາງກຸ່ມທີ່ເຂົ້າເຖິງ ກໍຈະຮູ້ວ່າໄຂ່ເຮົາມັນໃໝ່ ມັນສົດ. ໂອ້ ອັນນີ້ກໍໃຫ້ຢາກຄົນລາວເຮົາຫັນມາໄຂ່ຂອງຟາມຄົນລາວເຮົາ, ເຮົາຈະໄດ້ກິນໄຂ່ໃໝ່ໄຂ່ສົດ ແລ້ວກໍຖືກຫຼັກອະນາໄມ, ເພາະວ່າໄຂ່ນຳເຂົ້າຈາກຕ່າງປະເທດ ເຮົາບໍ່ຮູ້ວ່າມາແຕ່ມື້ໃດ ເອົາຫຍັງໃສ່ແດ່. ຄືຂອງເຮົາມັນຈະໃໝ່ສົດເລີຍ ແກ່ມາຈາກຟາມໂດຍຕົງ. ຢາກສົ່ງເສີມໃຫ້ຄົນລາວເນາະ ຫັນມາກິນໄຂ່ທີ່ຄົນລາວຜະລິດ. ອັນນີ້ຖ້າລູກຄ້າ ຫຼືວ່າທ່ານໃດສົນໃຈຢາກເປັນຕົວແທນຈຳໜ່າຍ ສາມາດຕິດຕໍ່ຫ້ອງການເຮົາໄດ້ຢູ່ໂພນປ່າເປົ້າ. ແລ້ວກະເບີໂທຂອງເຮົາແມ່ນ 22477017 ອັນນີ້ເບີເຮົາໂດຍຕົງ ຕິດຕໍ່ໄດ້ ຫຼືວ່າມັນຈະມີເບີໂທຕິດຕາມລົດຂອງຈຸເຮົາ ກະສາມາດໂທຕິດຕໍ່ປະສານງານເຂົ້າເພຈເຟສບຸກໄດ້ຕະຫຼອດເລີຍ. ສຸກຈະເລີນຟາມ ຕັ້ງຢູ່ບ້ານນາຄາ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ມີຫ້ອງຂາຍຢູ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໄຂ່ໄກ່ສ່ວນຫຼາຍແມ່ນນຳເຂົ້າມາຂາຍຢູ່ໃນຫ້ອງຂາຍຂອງທາງບໍລິສັດ ແລະ ຈຳໜ່າຍໃນຕະຫຼາດຂອງນະຄອນຫຼວງວຽງຈັນ ແລະ ຕ່າງແຂວງຈຳນວນໜຶ່ງ. ສ່ວນລາຄາກໍມີຫຼາຍລາຄາຕາມຂະໜາດຂອງເບີໄຂ່ ກໍຄືເບີໃຫຍ່ສຸດ ລາຄາ 80,000 ກີບຕໍ່ໜຶ່ງແຕະ ລາຄາຂາຍສົ່ງ ແລະ ເບີນ້ອຍສຸດ ລາຄາ 25,000 ກີບຕໍ່ໜຶ່ງແຕະ ໃນລາຄາຂາຍສົ່ງ. ສ່ວນຢູ່ທ້ອງຕະຫຼາດ ເບີໃຫຍ່ສຸດແມ່ນຂາຍລາຄາ 85,000 ກີບຕໍ່ແຕະ, ສ່ວນລາຄາເບີອື່ນໆກໍຫຼຸດລົງຕາມເບີຂອງໄຂ່. ໂດຍຕອນນີ້ກໍຢາກໃຫ້ພາກລັດຫຼຸດຜ່ອນການນຳເຂົ້າ ກະໂດຍສະເພາະແມ່ນໄຂ່ ເພາະວ່າດຽວນີ້ໄຂ່ຢູ່ປະເທດລາວ ຫຼື ໂດຍສະເພາະແມ່ນຢູ່ນະຄອນຫຼວງ ແມ່ນຄົນລາວເຮົາຜະລິດກໍພຽງພໍ ສາມາດໃຫ້ຜູ້ບໍລິໂພກ ໃນນະຄອນຫຼວງ ຫຼືວ່າທົ່ວປະເທດລາວ ກະພໍດີກັບການຜະລິດໃນປັດຈຸບັນ. ຢາກໃຫ້ແນະນຳ ຫຼືວ່າຊ່ວຍໃຫ້ພາກລັດຜັກດັນໃຫ້ຄົນລາວມາສົ່ງເສີມໄຂ່ໄກ່ເນາະ, ຊື້ໄຂ່ໄກ່ຄົນລາວ. ພາບໄຂ່ໄກ່ລະແມ່ນຢູ່ຟາມກະແມ່ນຢາກຖືກແດ່ຫັ້ນແຫຼະ ເພາະວ່າມັນເປັນໄຂ່ມັນ ເຂົາບໍ່ໄດ້ຄັດ ເປັນໄຂ່ລວມ. ຄັນແມ່ນໄຂ່ບໍລິສັດນັ້ນ ມັນເປັນໄຂ່ທີ່ເຂົາແຍກເບີແລ້ວຫັ້ນນະ ມັນຈະແພງ. ຄັນມັນໄຂ່ລຸ້ນໃຫຍ່ກະຖືວ່າແພງ, ຄັນໄຂ່ນ້ອຍມາມັນກະຖືກ ຫຼຸດໆໄປລະ ເລື່ອງລາຄາມັນນະ. ໃຫຍ່ສຸດເດ້ລາຄາ ໃຫຍ່ສຸດຢູ່ນີ້ເບີ 1 ກະແມ່ນລາຄາ 75. ຄັນເບີ 2 ກະແມ່ນ 70 ຂາຍເທົ່ານັ້ນລະ ຂາຍສອງເບີດຽວນີ້. ໄຂ່ບໍລິສັດນີ້ເຂົາເຈົ້າແຍກແລ້ວ ເຂົາເຈົ້າຄັດເບີ. ແລ້ວໄຂ່ຟາມນີ້ມັນເປັນໄຂ່ລວມ ມັນບໍ່ໃຫຍ່ ມັນເປັນໄຂ່ ມັນນ້ອຍຫັ້ນນະ ມັນບໍ່ສະເໝີກັນຫັ້ນນະ. ເຂົາບໍ່ໄດ້ແຍກ ເຂົາບໍ່ໄດ້ຄັດຫັ້ນນະ ມັນເປັນລວມຫັ້ນນະ ມັນໜ່ວຍນ້ອຍໜ່ວຍໃຫຍ່ຫັ້ນນະ. ໜ່ວຍແຕກໜ່ວຍຫຍັງກະປົນກັນມະນຶດໆໄປຫັ້ນນະ. ຖືວ່າມັນຢາກຖືກ. ດຽວນີ້ຂາຍຢູ່ຫົວຂົວ ຕະຫຼາດຫົວຂົວດຽວນີ້ນະ. ຖ້າຜູ້ໃດສົນໃຈເດີ ຄັນຜູ້ໃດສົນໃຈກະມາຫາ. ກະມັນເປັນໄຂ່ງາມ ໄຂ່ຄັດໄຂ່ເບີຫັ້ນລະ. ບໍ່ແມ່ນຂາຍໄຂ່ລວມ. ລາຄາໄຂ່ກະຢູ່ຟາມກະຢາກຖືກແດ່ ໄຂ່ຟາມຈະເປັນໄຂ່ລວມ ລະໄຂ່ບໍລິສັດນີ້ຈະຄັດມາເປັນເບີມາ ລະກະຈະແພງໜ້ອຍໜຶ່ງ ຄ່ອນຂ້າງແພງ ລະກະງາມແດ່ ງາມກວ່າໄຂ່ຟາມ. ຂາປະຈຳ ອັນນີ້ຂາປະຈຳຕະຫຼອດ. ມາຊື້ແລ້ວເປັນໄດ້ຂາຍດີບໍ່? ກະພໍໄດ້ຂາຍ ມັນໄຂ່ໜ່ວຍອ່າວໃຫຍ່ ແລ້ວກະລາຄາກະພໍຟັງ ຜູ້ຊື້ກະຊື້ງ່າຍ ຂາຍສະບາຍ. ຄຸນນະພາບເດ້? ຄຸນນະພາບດີ ເຂົາກະໝັ້ນໃຈ. ພ້ອມນັ້ນ ຊາວຄ້າຂາຍກໍຄືຟາມຜູ້ຜະລິດໄຂ່ໄກ່ ຍັງໄດ້ຍົກໃຫ້ເຫັນເຖິງລາຄາໄຂ່ໄກ່ທີ່ມີການຫຼຸດລົງ, ແຕ່ຜູ້ປະກອບການກໍເປີດຂາຍເປັນປົກກະຕິ. ທັງນີ້ກໍເພື່ອໃຫ້ບັນດາລູກຄ້າໄດ້ບໍລິໂພກໄຂ່ໄກ່ເປັນປົກກະຕິ, ແຕ່ສິ່ງທີ່ສຳຄັນແມ່ນຜູ້ບໍລິໂພກໄຂ່ໄກ່ຄວນເລືອກໄຂ່ໄກ່ທີ່ມີຄຸນນະພາບ ແລະ ຜະລິດຢູ່ບ້ານເຮົາ ເພື່ອເປັນການຊຸກຍູ້ສົ່ງເສີມຜູ້ປະກອບການພາຍໃນໃຫ້ຫຼາຍຂຶ້ນ. ສິ່ງທີ່ສຳຄັນແມ່ນຜູ້ບໍລິໂພກຈະບໍ່ໄດ້ບໍລິໂພກໄຂ່ໄກ່ທີ່ບໍ່ມີຄຸນນະພາບ. ຄືສາເຫດທີ່ເພິ່ນເວົ້າມານີ້ກະເຫັນໃຈທາງຜູ້ປະກອບການ ໂດຍສະເພາະຜູ້ມີຟາມໄກ່ຫັ້ນແຫຼະເນາະ ຟາມໄຂ່ໄກ່. ເພາະສ່ວນໜຶ່ງ ຄັນຖ້າວ່າທຽບໃສ່ລາຄາເມື່ອກ່ອນເນາະ ຕົ້ນທຶນນີ້ອາດຈະສ່ຳເກົ່າ ແຕ່ວ່າໂຕທີ່ຂາຍໄດ້ນີ້ມັນພັດໜ້ອຍກວ່າ. ສະນັ້ນເຫັນວ່າ ໂອ້ ລາຄາ ອັນນີ້ມັນກະເປັນສອງມຸມເນາະ. ເຈົ້າ ໃນເບື້ອງຂອງຜູ້ບໍລິໂພກເອງກະອາດຈະບອກວ່າ ກະດີໄດ້ກິນໄຂ່ໄກ່ລາຄາຖືກລົງ. ເຈົ້າ ແຕ່ວ່າໃນຂະນະດຽວກັນ ເບື້ອງຂອງຜູ້ທີ່ວ່າຜະລິດແທ້ໆນີ້ ໄດ້ຮັບຜົນກະທົບ. ໃນຈຸດນີ້ເພິ່ນຈຶ່ງຮຽກຮ້ອງມາເຖິງບັນດາພໍ່ແມ່ປະຊາຊົນ ກໍຄືພວກເຮົາໄທເຮົາເຈົ້າຂ້ອຍນີ້ແຫຼະ ໃຫ້ສົ່ງເສີມການຜະລິດພາຍໃນ ເພາະວ່າສ່ວນໜຶ່ງນີ້ກໍແມ່ນເປັນ ເນື່ອງຈາກວ່າມີໄຂ່ທີ່ນຳເຂົ້າຈາກຕ່າງປະເທດເດ້. ເພິ່ນຈຶ່ງວ່າຢາກໃຫ້ຊ່ວຍກັນ ກໍຄືຊົມໃຊ້ຜະລິດຕະພັນພາຍໃນ ອັນໃດທີ່ເຮົາຜະລິດໄດ້ເອງ ຜະລິດພາຍໃນ ແລ້ວກໍຊົມໃຊ້ພາຍໃນ. ເຈົ້າ ເອົາ ວັນນີ້ພວກເຮົາມາຕໍ່ທີ່ເລື່ອງເສັ້ນທາງລົດໄຟລາວຈີນເດ້. ໂອ້ ຕັ້ງແຕ່ເປີດມາເນາະ ຖືວ່າເປັນໂຄງການທີ່ໄດ້ຮັບຜົນອີ່ຫຼີເດ້ ເຫັນໝາກຜົນອີ່ຫຼີ. ເຈົ້າ ຟົດຟື້ນຕະຫຼອດ ແລ້ວຍິ່ງເປັນໄລຍະທີ່ມີເທດສະການ ຍິ່ງເຫັນບອກວ່າ ໂອ້ ມັນມີຄວາມຟົດຟື້ນຫຼາຍ. ບາງຄົນກໍບອກວ່າ ໂອ້ຍ ຈອງໃນໄລຍະທີ່ມີເທດສະການນີ້ຄ່ອນຂ້າງວ່າຍາກພໍສົມຄວນ. ເຈົ້າ ບາງເທື່ອກໍຈອງບໍ່ທັນ. ແມ່ນ ສິ່ງອຳນວຍຄວາມສະດວກຂອງເພິ່ນນີ້ ແນ່ນອນເລື່ອງການໄປມາຫາສູ່ກັນງ່າຍຂຶ້ນ ການຂົນສົ່ງສິນຄ້າ ກໍງ່າຍຂຶ້ນ ນອກຈາກ ພາຍໃນຜ່ານແດນອີກ. ແມ່ນ ກໍຫຼາຍຂຶ້ນອີກເນາະ. ໜຶ່ງໃນນັ້ນເຫັນວ່າ ພາຍໃຕ້ໂຄງການໂຕນີ້ເນາະ ທາງລົດໄຟລາວຈີນນີ້ກໍເຫັນວ່າການຂົນສົ່ງເດ້ ເປັນປະເພດລົດໄຟຟ້ານີ້ ເພິ່ນກໍບອກມາຮອດລາວໄວຂຶ້ນເດ້. ເຈົ້າ ຖ້າທຽບໃສ່ເມື່ອກ່ອນ. ອີກອັນໜຶ່ງ ເອື້ອຍພັນງາ ທ່ານຜູ້ຊົມ ກໍຄືການມີວຽກເຮັດງານທຳຂອງປະຊາຊົນລາວ. ແມ່ນ ການວ່າຈ້າງງານນີ້ແຫຼະ ເພິ່ນວ່າມີຜູ້ຄົນລາວເຮັດວຽກຢູ່ໂຄງການລົດໄຟລາວຈີນນີ້ນະ. ເຈົ້າ 1000 ກວ່າຄົນພຸ້ນໃດ໋. ໂອ້ ບໍ່ທຳມະດາ ຫຼາຍຕຳແໜ່ງງານ ຫຼາຍໜ້າທີ່. ທີມງານພວກເຮົາກໍມີການສຳພາດ ແລະ ກໍໄດ້ສອບຖາມພາກສ່ວນກ່ຽວຂ້ອງ ກໍຖືວ່າເປັນເລື່ອງໜຶ່ງທີ່ໜ້າສົນໃຈ. ເຈົ້າ ມານຳສະເໜີ. ເຈົ້າ ເນາະ ຕິດຕາມໄດ້. ໂຄງການລົດໄຟລາວຈີນໄດ້ເປີດນຳໃຊ້ຢ່າງເປັນທາງການໃນວັນທີ 3 ທັນວາ ປີ 2021 ແລະ ເປີດບໍລິການຂ້າມແດນໃນວັນທີ 13 ເມສາ 2023. ໂຄງການດັ່ງກ່າວເປັນໜຶ່ງໃນໂຄງສ້າງພື້ນຖານທີ່ມີບົດບາດສຳຄັນຕໍ່ການພັດທະນາປະເທດ. ການດຳເນີນງານຂອງລົດໄຟລາວຈີນໄດ້ເປີດຮັບພະນັກງານລາວໃນຫຼາຍຕຳແໜ່ງ ເຊັ່ນ ພະນັກງານປະຈຳສະຖານີ, ພະນັກງານບໍລິການໃນຂະບວນລົດໄຟ, ພະນັກງານດ້ານເຕັກນິກ ແລະ ວິສະວະກອນ, ເຊິ່ງຫຼາຍຄົນໄດ້ຮັບການຝຶກອົບຮົມຢູ່ພາຍໃນ ແລະ ຕ່າງປະເທດ ເພື່ອພັດທະນາທັກສະ, ຍົກລະດັບຄວາມຮູ້ໃຫ້ທັນສະໄໝ, ມາຮອດປັດຈຸບັນ, ມີພະນັກງານຄົນລາວທີ່ເຂົ້າເຮັດວຽກຢູ່ສະຖານີລົດໄຟລາວຈີນ ລວມທັງໝົດ 1,177 ຄົນ, ເປັນຍິງ 303 ຄົນ. ໃນນີ້ 17 ຄົນເປັນພະນັກງານຂັບລົດໄຟຂົນສົ່ງສິນຄ້າຜ່ານແດນ ແລະ ເອື້ອຍນ້ອງຍິງແປດຄົນ ໄດ້ເປັນຜູ້ກວດສອບຫົວລົດໄຟ ຫຼື ຊ່າງສ້ອມແປງບຳລຸງຫົວຈັກລົດໄຟລາວຈີນ ແລະ ດ້ານອື່ນໆທີ່ສຳຄັນ ເພື່ອຮັບປະກັນແກ່ການດຳເນີນລົດໄຟມີຄວາມປອດໄພສູງ. ເປັນພະນັກງານຂັບລົດໄຟຈາກທາງລົດໄຟລາວຈີນ. ກ່ອນຈະມາເປັນພະນັກງານຂັບລົດໄຟເຕັມທີ່ແມ່ນຕ້ອງມີໄລຍະເວລາ, ໄລຍະທາງ, ໄລຍະເວລາກໍຄືໄລຍະເວລາທີ່ເຮົາເຂົ້າມາເຮັດວຽກນີ້. ໃນຊ່ວງນີ້ແມ່ນຊ່ວງທີ່ເຮົາຮຽນກ່ຽວກັບທິດສະດີຫຼາຍໆ ທີ່ກ່ຽວກັບລົດໄຟ ແລ້ວກໍລາງລົດໄຟ, ລະບົບການນຳໃຊ້ລົດໄຟນີ້. ແລ້ວກໍປະຕິບັດຕົວຈິງກໍຄືເຮົາໄປວຽກນຳອາຈານຈີນ, ເຮົາຈະຮຽນວິທີການຄວບຄຸມນຳເຂົາເຈົ້າ. ຕາມຫຼັງນີ້ຄົບແລ້ວ ເຮົາຈຶ່ງມີສິດມາເປັນຜູ້ສອບເສັງພະນັກງານຂັບລົດໄຟໃນການຄັດເລືອກຈຳນວນຄົນຫຼາຍໆ. ສະນັ້ນແລ້ວ ຜ່ານການຄັດເລືອກແລ້ວ ເຮົາຈຶ່ງສາມາດມາເຂົ້າເຖິງການສອນ ແບບວ່າ ຫຼືວ່າການຮຽນອີກຂັ້ນຕອນໜຶ່ງ ທີ່ວ່າເປັນພະນັກງານຂັບລົດໄຟ ໄປເສັງ ຄືແບບໄປເສັງໃບຂັບຂີ່ເລີຍ. ຍັງມີຂັ້ນຕອນການໄປເສັງໃບຂັບຂີ່ອີກອັນໜຶ່ງ. ຕາມຫຼັງແລ້ວຈຶ່ງແມ່ນພະນັກງານຂັບລົດໄຟເຕັມທີ່. ແລ້ວລະບົບການຮຽນຂອງພວກນ້ອງມັນຈະເປັນພາສາຈີນໝົດເລີຍ. ສະນັ້ນແລ້ວ ບັນຫາທີ່ໃຫຍ່ທີ່ສຸດກໍຄືພາສາຈີນ. ແຕ່ວ່າຈົນມາເຖິງປັດຈຸບັນນີ້ແລ້ວ ບັນຫານີ້ມັນບໍ່ໄດ້ໃຫຍ່ແລ້ວ ເພາະວ່າໃນຕອນນີ້ມັນມີເຕັກໂນໂລຢີທີ່ທັນສະໄໝ, ເຮົາສາມາດໄປຫາຂໍ້ມູນໄດ້ທັງຫຼາຍທາງ. ໜຶ່ງກໍຄືທາງໂທລະສັບ, ທາງອິນເຕີເນັດ, ສອງຄືທາງອາຈານທີ່ສິດສອນເຮົາ, ເຂົາເຈົ້າຈະໃຊ້ພາສາຈີນມາອະທິບາຍໃຫ້ເຮົາ ໃຫ້ເຮົາເຂົ້າໃຈ ຈົນກວ່າເຮົາຮູ້ວ່າພາສາຄຳສັບສະເພາະຕົວນັ້ນມັນຈະເປັນກ່ຽວກັບອີ່ຫຍັງຂອງທາງລົດໄຟ. ຕັ້ງແຕ່ປີ 2015 ພໍດີວ່າຮຽນຈົບມັດທະຍົມ ກະໄປຮຽນຢູ່ປະເທດຈີນ, ໄປຮຽນປະເທດຈີນ ພໍດີເຫັນເປັນທາງລົດໄຟ ເຂົາເຈົ້າປະກາດວ່າຈະເຮັດທາງລົດໄຟຢູ່ ສປປ ລາວ ແລ້ວນ້ອງກໍເລີຍເລືອກຮຽນສາຂາຄຸ້ມຄອງເລື່ອງຫົວຈັກລົດໄຟມາເລີຍ. ແຕ່ໜ້າທີ່ຂອງຜູ້ຍິງຫັ້ນ ມັນຈະໃຊ້ເປັນ ຂອງນ້ອງ ນ້ອງຈະເປັນກວດສອບລະບົບໄຟຟ້າ, ມັນຈະບໍ່ໄດ້ຍົກເຄື່ອງໜັກຫຼາຍ, ຂອງນ້ອງຈະເປັນລະບົບໄຟຟ້າເທິງລົດໄຟເລີຍ. ວຽກໂຕນີ້ ຄັນວ່າຊິເວົ້າແທ້ໆ ກໍເຂົາເຈົ້າກໍຄິດວ່າມັນຈະເປັນຜູ້ຊາຍເປັນຄົນເຮັດຫຼາຍກວ່າ ເພາະມັນເປັນວຽກທີ່ຢາກວ່າໜັກ. ແຕ່ວ່າທີ່ນ້ອງເຮັດນີ້ຫັ້ນ ມັນກໍມີຄວາມສຳຄັນຫຼາຍ ເພາະວ່າມັນຈະຄຳນຶງເຖິງຄວາມປອດໄພຂອງລູກຄ້າ ເພາະວ່າເຮົາກວດສອບລົດເພື່ອໃຫ້ລົດເດີນທາງດ້ວຍຄວາມປອດໄພ, ເພື່ອໃຫ້ລູກຄ້າເຮົາເດີນທາງດ້ວຍຄວາມປອດໄພ. ພະນັກງານຄົນລາວຈຳນວນຫຼາຍຄົນໄດ້ເຂົ້າມາເຮັດວຽກໃນໂຄງການນີ້ ບໍ່ພຽງແຕ່ສ້າງລາຍໄດ້ໃຫ້ແກ່ຕົນເອງ ແລະ ຄອບຄົວ, ຫາກຍັງໄດ້ຮຽນຮູ້ເຕັກໂນໂລຊີໃໝ່ໆ ຈາກການຮ່ວມງານກັບຜູ້ຊ່ຽວຊານຈາກຕ່າງປະເທດ. ພ້ອມນັ້ນ, ລົດໄຟລາວຈີນຍັງໄດ້ຊ່ວຍກະຕຸ້ນເສດຖະກິດໃນພື້ນທີ່ຕ່າງໆ ຕາມເສັ້ນທາງລົດໄຟ, ເຊັ່ນ ການເປີດຮ້ານຄ້າ, ໂຮງແຮມ, ຮ້ານອາຫານ ແລະ ການບໍລິການຕ່າງໆ. ລົດໄຟລາວຈີນຈຶ່ງຖືວ່າເປັນໜຶ່ງໃນກົນໄກສຳຄັນ, ເປັນການເຊື່ອມຕໍ່ພາກພື້ນ, ທັງເປັນການສ້າງໂອກາດ ແລະ ຍົກລະດັບຄຸນນະພາບຊີວິດໃຫ້ແກ່ຄົນລາວຢ່າງຍືນຍົງ. ເອົາ ມາເບິ່ງທີ່ຂ່າວນີ້ ໂດຍສະເພາະກໍແມ່ນນັກຂັບຂີ່ທັງຫຼາຍເນາະ ການສັນຈອນຕາມທ້ອງຖະໜົນ. ອັນນີ້ແມ່ນລ່າສຸດເພິ່ນຈະເລີ່ມຈັດຕັ້ງປະຕິບັດນີ້ຕັ້ງແຕ່ວັນທີ 1 ພຶດສະພານີ້ເປັນຕົ້ນໄປ ເພາະວ່າທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເພິ່ນໄດ້ແຈ້ງມາແລ້ວວ່າເພິ່ນຈະປິດເສັ້ນທາງສີ່ແຍກ ຈະເລີ່ມປິດເນາະ ເສັ້ນທາງສີ່ແຍກໄຟອຳນາດດອນນູນ ຖະໜົນໄກສອນພົມວິຫານ ໂດຍຈະບໍ່ໃຫ້ລ້ຽວເນາະ ເພື່ອເປັນການອຳນວຍຄວາມສະດວກໃຫ້ແກ່ການສັນຈອນ ໃຫ້ມີຄວາມໂລ່ງລ່ຽນ ແລະ ກໍຈະເລີ່ມຈັດຕັ້ງປະຕິບັດແມ່ນຄືເວົ້າແຫຼະວ່າໃນມື້ວັນທີ 1 ພຶດສະພານີ້ເປັນຕົ້ນໄປ. ແຕ່ເກົ່ານີ້ໝາຍຄວາມວ່າໄຟແດງຈຸດນີ້ມັນຈະເປັນໄຟແດງນ້ອຍເນາະ ເຮົາວ່າເປັນທາງນ້ອຍມາຄົບທາງໃຫຍ່. ແມ່ນໆ ສະນັ້ນເຮັດໃຫ້ຜູ້ບາງຄົນນີ້ຈະລ້ຽວກັບ ຄືຕົວຢ່າງວ່າຄັນເຮົາມາແຕ່ທາງເບື້ອງດອນນູນ ຈະລ້ຽວກັບ ເພິ່ນກໍຈະໄປລ້ຽວຢູ່ບ່ອນໄຟແດງເລີຍ ກໍເຮັດໃຫ້ລົດຕິດຍາວເລີຍນີ້ເນາະ. ແຕ່ວ່າເລື່ອງຂອງການລ້ຽວຂວານີ້ມັນຍັງລ້ຽວໄດ້ຕະຫຼອດປົກກະຕິ ທີ່ເຮົາຈະມາທາງອັນນະ ເບື້ອງຂອງ ມຊ ນີ້ແມ່ນຍັງລ້ຽວໄດ້ ແຕ່ວ່າລ້ຽວຊ້າຍນີ້ເພິ່ນຈະບໍ່ໃຫ້ລ້ຽວແລ້ວເດ້. ທັດສະນະຂອງສັງຄົມຜູ້ໃຊ້ລົດໃຊ້ຖະໜົນນີ້ຫຼາຍເດ້ ກ່ຽວກັບຈຸດນີ້ ເອື້ອຍພັນງາ ເອື້ອຍເອງກໍເຄີຍນຳໃຊ້ຜ່ານມາ ເຊິ່ງເພິ່ນພະຍາຍາມຄົ້ນຄວ້າເດ້ ຄົ້ນຄວ້າວ່າເຮັດຈັ່ງໃດ ເຮັດຈັ່ງໃດເພື່ອໃຫ້ມັນສະດວກຂຶ້ນ ແລະ ໂລ່ງລ່ຽນຂຶ້ນນີ້ນະ. ລອງປະຕິບັດໂຕນີ້ເບິ່ງກ່ອນ. ບາງທີມັນອອກມາດີກໍເປັນໄປໄດ້. ເພິ່ນກໍພະຍາຍາມເຕັມທີ່ວ່າລອງປັບໄປກ່ອນເນາະ ວ່າປັບແບບນີ້ລະໄດ້ບໍ່ ໄດ້ຜົນດີບໍ່. ເຈົ້າ ຖ້າວ່າຍັງບໍ່ໄດ້ກໍຍັງຊິປັບຕື່ມອີກ. ແຕ່ວ່າໃນມຸມໜຶ່ງນີ້ເຮົາມາເບິ່ງແລ້ວກໍຄືກັນກັບວ່າປະຊາກອນເຮົາອອກໄປຢູ່ທາງເບື້ອງນັ້ນຫຼາຍຂຶ້ນບໍ່? ເຈົ້າ ແມ່ນບໍ່? ທັງອອກທັງເຂົ້າກໍຖືວ່າສີ່ແຍກຫັ້ນນະ. ກໍວ່າບາງມື້ມັນກໍມາທາງນີ້ຫຼາຍ ເງິນຫຼາຍ ແມ່ນ ບາງຄົນບອກວ່າສີ່ແຍກວຸ່ນວາຍ ເຈົ້າ ແມ່ນລະ ເອົາ ເຮົາກໍຕິດຕາມນຳກັນເນາະ. ເອົາ ເລີ່ມຈັດຕັ້ງປະຕິບັດວັນທີ 1 ພຶດສະພານີ້ເດີເນາະ. ສະນັ້ນຈຶ່ງແຈ້ງມາເຖິງບັນດານັກຂັບຂີ່ທັງຫຼາຍ ຕ້ອງປະຕິບັດຕາມ ເພາະວ່າບາງທີເຮົາໄປລ້ຽວນີ້ ທາງເຈົ້າໜ້າທີ່ເພິ່ນຊິໄດ້ມີການກ່າວເຕືອນເດ້. ຖ້າວ່າຫຼັງຈາກກ່າວເຕືອນໄປແລ້ວ ໃນໄລຍະໜຶ່ງເພິ່ນຊິມີການປັບໃໝ. ແມ່ນເຈົ້າ. ທ່ານ ທະວີໄຊ ໄຊປະເສີດ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ ຈະເລີ່ມປິດເສັ້ນທາງສີ່ແຍກໄຟອຳນາດດອນນູນ ເພື່ອບໍ່ໃຫ້ລົດລ້ຽວ, ເນື່ອງຈາກວ່າຈຸດສີ່ແຍກໄຟອຳນາດນີ້ເປັນທາງແຍກນ້ອຍ, ທາງເສັ້ນນ້ອຍມາຄົບເສັ້ນທາງໃຫຍ່. ເມື່ອຕິດຕັ້ງໄຟອຳນາດໃສ່ແລ້ວ ເຫັນວ່າການສັນຈອນຂອງຜູ້ຊົມໃຊ້ລົດໃຊ້ຖະໜົນມີຄວາມແອອັດ, ໂດຍສະເພາະລົດເຂົ້າອອກໃນຊົ່ວໂມງຮີບດ່ວນ. ຜ່ານການສຳຫຼວດ ແລະ ຕິດຕາມເບິ່ງສະພາບຕົວຈິງ ຈຶ່ງຕັດສິນໃຈປິດສີ່ແຍກນີ້. ອະນຸຍາດຊີ້ແຈງ ແລະ ລາຍງານຈັ່ງຊີ້ ກ່ຽວກັບການແກ້ໄຂບັນຫາລົດແອອັດໃນນະຄອນຫຼວງວຽງຈັນໄທເຮົານີ້ເນາະ ແລະ ຄືເຮົາຮັບຮູ້ນຳກັນແຫຼະ ປັດຈຸບັນນີ້ນະຄອນຫຼວງວຽງຈັນ ກໍຄືພະແນກ ຍທຂ ໄທເຮົານີ້ ໄດ້ຮັບຫຼາຍໂຄງການທີ່ວ່າປັບປຸງລະບົບພື້ນຖານໂຄງລ່າງພາຍໃນນະຄອນຫຼວງເຮົານີ້ ແມ່ນຫຼາຍໂຄງການທີ່ວ່າເຮົາເຫັນມີການປ່ຽນແປງຫັ້ນ ແລະ ສະເພາະໂຄງການແກ້ໄຂລົດຕິດຢູ່ຈຸດສີ່ແຍກໄຟແດງດອນນູນນີ້ ກໍເປັນໂຄງການໜຶ່ງຂອງພະແນກ ຍທຂ ໄທເຮົານີ້. ຄືບັນດາທ່ານເຫັນໄລຍະຜ່ານມານີ້ ຈຸດສີ່ແຍກດັ່ງກ່າວນີ້ແມ່ນສອງແຍກດ້ານຂ້າງເປັນທາງຮ່ອມທີ່ວ່າອອກມາແລ້ວ ມັນເປັນແຍກທີ່ນ້ອຍເນາະ ແລ້ວມາພົບໃສ່ແຍກໃຫຍ່ນີ້ແຫຼະ ເຮົາມາຕິດຕັ້ງໄຟແດງ ເຫັນວ່າລົດມັນຕິດ ລົດເຂົ້າລົດອອກໃນຊົ່ວໂມງຮີບດ່ວນຫັ້ນ ມັນລົດຕິດຫຼາຍ ແລະ ຜ່ານການສຳຫຼວດຂອງຄະນະນຳພະແນກ ເຮົາກໍເລີຍວ່າຕັດສິນໃຈວ່າ ເຮົາຈະມີແຜນຂະຫຍາຍເລນລົດ ເສັ້ນທາງຖະໜົນໄກສອນນີ້ອອກຕື່ມ ແລ້ວກໍເປີດມຸມລ້ຽວດ້ານໜ້າຂອງກາຍໄຟແດງມານີ້ເນາະ ແລະ ໃນທິດເຮົານີ້ຊິປິດໄຟແດງໂຕທີ່ມີໃນປັດຈຸບັນນີ້ ໝາຍວ່າຜູ້ທີ່ວ່າມີຈຸດປະສົງຈະເຂົ້າມາໃນນະຄອນຫຼວງຫັ້ນ ແມ່ນຂີ່ເຂົ້າມານີ້ ຈະກັບຄືນອັນດອນນູນຫັ້ນ ແມ່ນເຮົາຈະມີບ່ອນເທີນຢູ່ດ້ານລຸ່ມຫັ້ນເນາະ ແລະ ຜູ້ທີ່ມີຈຸດປະສົງຊິເຂົ້າໄປໃນເມືອງຫັ້ນ ແມ່ນເຮົາຈະມີຈຸດລ້ຽວກັບຢູ່ໄຊສວຍ ທີ່ວ່າອັນຮ້ານໂຊກທະວີນີ້ເນາະ ເຮົາຈະມີບ່ອນມຸມລ້ຽວກັບ ແລະ ໂຄງການເຮົານີ້ຄາດວ່າຈະເປີດນຳໃຊ້ນີ້ໃນຕົ້ນເດືອນໜ້ານີ້ເນາະ ເຮົາຈະຮີບຮ້ອນເລັ່ງໃຫ້ເປີດນຳໃຊ້ເພື່ອແກ້ໄຂລົດຕິດຫັ້ນ. ການປິດເສັ້ນທາງຢູ່ຈຸດໄຟອຳນາດຈຸດນີ້ ເພື່ອເຮັດໃຫ້ການສັນຈອນມີຄວາມໂລ່ງລຽນຂຶ້ນກວ່າເກົ່າ, ຫຼີກລ່ຽງການເກີດອຸບັດຕິເຫດ ແລະ ບັນຫາອື່ນໆ, ໂດຍໄດ້ມີການຂະຫຍາຍເສັ້ນທາງຢູ່ຈຸດດັ່ງກ່າວອອກຕື່ມ, ພ້ອມທັງເປີດມຸມລ້ຽວລົດ ສຳລັບຜູ້ຂັບຂີ່ລົດທີ່ສັນຈອນມາແຕ່ເສັ້ນທາງຫໍພັກຊີເກມ ແລະ ເສັ້ນທາງໜອງວຽງຄຳ ມີຈຸດປະສົງຈະໄປດອນນູນ, ເມື່ອມາຮອດຈຸດດັ່ງກ່າວແມ່ນໃຫ້ລ້ຽວຂວາແລ້ວຈຶ່ງໄປລ້ຽວກັບລົດ ຢູ່ຈຸດລ້ຽວກັບລົດໜ້າຮ້ານໝັ້ນທີ່ເລີດຈະເລີນຍົນ ແລ້ວຈຶ່ງສັນຈອນໄປຕາມຈຸດປະສົງ. ແລະ ສະເພາະແຜນໂຕນີ້ນີ້ແມ່ນສະເພາະເສັ້ນທາງຖະໜົນໄກສອນນີ້ແມ່ນເຮົາມີຫຼາຍແຜນເນາະ ອັນຫຼັກໆແມ່ນຢູ່ສີ່ແຍກດົງໂດກ ເຮົາຈະມີເຮັດແຜນ ເຮົາຈະເຮັດຂົວຂ້າມເລີຍເນາະ ເຮົາຈະແກ້ຂົວຂ້າມເລີຍ ຈະມີສາມຈຸດ ຈຸດໄຟແດງດົງໂດກ ແລ້ວກະຈຸດໄຟແດງຫໍປະຊຸມຫຼັກ 6 ແລ້ວກະຈຸດໄຟແດງໂພນເຄັງ ເຮົາຈະເຮັດຂົວຂ້າມເລີຍເນາະ ຕໍ່ໄປເຮົາຈະບໍ່ໄດ້ໃຊ້ໄຟແດງ ຄາດວ່າປີ 2027 ອັນນັ້ນເປັນແຜນໄລຍະຍາວ ແລະ ແຜນໄລຍະສັ້ນທີ່ເຮົາຈະແກ້ຈຸດສີ່ແຍກໄຟແດງດອນນູນນີ້ ເຮົາຈະຕັນໃນຕົ້ນເດືອນ 5 ນີ້ ແລະ ພະແນກ ຍທຂ ເຮົາໄດ້ອອກແຈ້ງການເລກທີ 3641 ລົງວັນທີ 21 ເດືອນ 4 2026 ນີ້ເນາະ ຫາກອອກໃໝ່ໆນີ້ ອັນນີ້ຂ້າພະເຈົ້າໃນນາມຕາງໜ້າຄະນະນຳພະແນກກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນຜູ້ຂັບຂີ່ຊາວນະຄອນຫຼວງວຽງຈັນນີ້ ຫຼືວ່າຕ່າງແຂວງທີ່ມານຳໃຊ້ເສັ້ນທາງໃນນະຄອນຫຼວງວຽງຈັນນີ້ ຊ່ວຍໃຫ້ຄວາມຮ່ວມມື ແລະ ປະຕິບັດຕາມທິດການສັນຈອນຂອງໄທເຮົາທີ່ວ່າໄດ້ກະກຽມ ແລະ ຊິປິດໃນໄລຍະໄວໆນີ້ເນາະ. ສ່ວນຜູ້ຂັບຂີ່ລົດທີ່ສັນຈອນມາແຕ່ໄຟອຳນາດດົງໂດກ ມີຈຸດປະສົງຈະໄປຫໍພັກຊີເກມ ແລະ ໜອງວຽງຄຳ ແມ່ນໃຫ້ໄປລ້ຽວກັບລົດຢູ່ຈຸດລ້ຽວກັບລົດໜ້າຮ້ານຄ້າໂຊກທະວີດອນນູນ ແລ້ວຈຶ່ງສັນຈອນໄປຕາມຈຸດປະສົງ ແລະ ຜູ້ຂັບຂີ່ລົດທີ່ສັນຈອນມາແຕ່ທາງຮ່ອມລຽບຄອງນ້ຳ ມີຈຸດປະສົງຈະໄປຝ່າຍອຳນາດດົງໂດກ ຫຼື ຈະໄປຫໍພັກຊີເກມ ແລະ ໜອງວຽງຄຳ. ເມື່ອມາຮອດຈຸດດັ່ງກ່າວແມ່ນໃຫ້ລ້ຽວຂວາ ແລ້ວຈຶ່ງໄປລ້ຽວກັບລົດຢູ່ຈຸດລ້ຽວກັບລົດໜ້າຮ້ານຄ້າໂຊກທະວີ ແລ້ວຈຶ່ງສັນຈອນໄປຕາມຈຸດປະສົງ. ສ່ວນຜູ້ຂັບຂີ່ລົດທີ່ສັນຈອນມາແຕ່ທິດທາງອື່ນໆກໍເຊັ່ນດຽວກັນ, ແມ່ນໃຫ້ປະຕິບັດຕາມລະບົບການສັນຈອນທີ່ໄດ້ກຳນົດໄວ້ຢ່າງເຂັ້ມງວດ. ສະນັ້ນຈຶ່ງແຈ້ງໃຫ້ພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນໃຫ້ມີຄວາມລະມັດລະວັງໃນການສັນຈອນຜ່ານຈຸດດັ່ງກ່າວ ແລະ ໃຫ້ການຮ່ວມມືປະຕິບັດຕາມທິດການສັນຈອນຢ່າງເຂັ້ມງວດ. ວັນນີ້ມາຕໍ່ອີກເລື່ອງໜຶ່ງທີ່ພວກເຮົາໄດ້ເອີ່ຍກັນຕອນຕົ້ນລາຍການ ຄືອຸບັດຕິເຫດທີ່ວ່າມີການເສຍຊີວິດຈຳນວນບໍ່ໜ້ອຍແປດຄົນດ້ວຍກັນ ຢູ່ບ້ານນາເດື່ອ ເມືອງປາກກະດິງ ແຂວງບໍລິຄຳໄຊ. ອັນນີ້ເປັນຂ່າວດັງໃນສື່ສັງຄົມອອນລາຍເລີຍ ເກີດລົດເມ ກໍຕັ້ງຄຳຖາມມາຫຼາຍແງ່ຫຼາຍມຸມເນາະ ເປັນຕົ້ນແມ່ນການຂັບຂີ່ຂອງໂຊເຟີເອງເນາະ ສະພາບເຕັກນິກນີ້ພ້ອມບໍ່? ສະພາບໂຊເຟີນີ້ພ້ອມບໍ່? ຫຼືວ່າມີການລະເມີດຕໍ່ກົດລະບຽບຈະລາຈອນບໍ່? ເຊັ່ນວ່າຂັບຂີ່ດ້ວຍຄວາມໄວເກີນກຳນົດຫຼືບໍ່? ນີ້ ອັນນີ້ແມ່ນເພິ່ນກໍຕັ້ງຄຳຖາມມາຫຼາຍອັນໄດ໋ ວ່າເຮັດໃຫ້ມັນເກີດອຸບັດຕິເຫດ. ຂ່າວນີ້ຫຼາຍຄົນກໍຫົດຫູ່ຫັ້ນແຫຼະ. ບໍ່ຖືກຜູ້ໃດກໍບໍ່ຮູ້ໄດ໋ ຍາດຕິພີ່ນ້ອງ. ເຈົ້າ ເອົາ ພວກເຮົາມາຕິດຕາມຄວາມຄືບໜ້ານຳກັນ ເພາະວ່າເຈົ້າໜ້າທີ່ ປກສ ບໍລິຄຳໄຊ ເພິ່ນກໍໄດ້ແຈ້ງໃຫ້ຊາບສ່ວນໜຶ່ງລະ. ຄືເວລາປະມານ 4 ໂມງ 20 ນາທີຕອນເຊົ້າເນາະ ຂອງເຫດການທີ່ເກີດຂຶ້ນນີ້ກໍຖືວ່າໃນມື້ວານນີ້ເນາະ ຂອງມື້ວານນີ້ ຂອງວັນທີ 22 ເມສາ ໄດ້ເກີດມີອຸບັດຕິເຫດລົດເມປາກເຊ-ວຽງຈັນ ໝາຍເລກທະບຽນ ບກ 2603 ນະຄອນຫຼວງວຽງຈັນ ປີ້ນຢູ່ບໍລິເວນທາງໂຄ້ງບ້ານນ້ຳເດື່ອ ເມືອງປາກກະດິງ ແຂວງບໍລິຄຳໄຊ ເຮັດໃຫ້ມີຜູ້ເສຍຊີວິດແປດຄົນ, ໃນນີ້ເປັນຄົນຕ່າງປະເທດໜຶ່ງຄົນ ແລະ ບາດເຈັບ 35 ຄົນ. ລົດຄັນດັ່ງກ່າວເດີນທາງມາຈາກນະຄອນປາກເຊ ແຂວງຈຳປາສັກ ຂຶ້ນມານະຄອນຫຼວງວຽງຈັນ, ມີຜູ້ໂດຍສານ 46 ຄົນ, ແອັດລົດໜຶ່ງຄົນ ແລະ ມີໂຊເຟີລົດໜຶ່ງຄົນ, ລວມທັງໝົດ 48 ຄົນ, ຄົນຕ່າງປະເທດສີ່ຄົນ. ສາເຫດການເກີດອຸບັດຕິເຫດຄັ້ງນີ້ຄາດວ່າເກີດຈາກຝົນຕົກ, ທາງມື່ນ ແລະ ລົດຄັນດັ່ງກ່າວແລ່ນມາດ້ວຍຄວາມໄວ ແລະ ເປັນທາງໂຄ້ງ, ລົດຈຶ່ງເສຍຫຼັກປີ້ນ. ຟັງແລ້ວມັນເປັນຂ່າວເສົ້າອີ່ຫຼີ, ເຊິ່ງເຮົາບໍ່ຢາກລາຍງານຂ່າວອີ່ຫຼີ, ຂ່າວແບບນີ້ນະບໍ່ຢາກລາຍງານ, ເພາະວ່າຫຍັງ? ເຮົາເຫັນແລ້ວຮູ້ສຶກວ່າມັນເສົ້າຫົດຫູ່ເນາະ. ສ່ວນໜຶ່ງແລ້ວນີ້ແມ່ນວ່າໃນໃຈເນາະ, ໃນນາມທີ່ວ່າເປັນຜູ້ທີ່ໄປໃຊ້ບໍລິການ, ກໍຢາກມີຄຳເຫັນວ່າ ບັນດາລົດໂດຍສານແບບນີ້ ບາງທີໂຊເຟີນີ້ກໍຂັບໄວ ເຈົ້າ ປະໝາດ, ບາງທີກໍຊິງແຊງລົດນີ້ດ້ວຍຄວາມບໍ່ປອດໄພນະເນາະ, ບໍ່ຮັບປະກັນຫັ້ນແຫຼະ. ເຮົາຄິດວ່າໜ້າຈະຊຳນານທາງຢູ່ດອກ, ເພາະເພິ່ນກໍຂັບມາເສັ້ນທາງເກົ່ານີ້ຫຼາຍຮອບ ແຕ່ມັນກໍບໍ່ແນ່ເດ້. ແຕ່ວ່າເຈົ້າປະໝາດກໍຄື ຖ້າປະໝາດ ແມ່ນແລ້ວ ແມ່ນແລ້ວ ແລ້ວເຂົ້າທາງໂຄ້ງເດ້, ມັນປີ້ນຢູ່ບ່ອນທາງໂຄ້ງພໍດີເລີຍ ຕາມຂໍ້ມູນເຈົ້າໜ້າທີ່ຕຳຫຼວດໃຫ້ມານີ້. ແລ້ວພໍດີເຂດນັ້ນຝົນຕົກຢູ່ບໍລິຄຳໄຊ ທາງມື່ນຕື່ມອີກ. ໂອ້ຍ ຕອນນີ້ເຈົ້າໜ້າທີ່ເພິ່ນກຳລັງສືບສວນສອບສວນຕື່ມອີກ ຫາສາເຫດທີ່ແທ້ຈິງວ່າມັນເກີດຫຍັງຂຶ້ນເນາະ. ແຕ່ເຖິງຢ່າງໃດກໍດີແລ້ວ ກໍຮຽກຮ້ອງມາເຖິງບັນດາພໍ່ແມ່ປະຊາຊົນ ກໍຄືຜູ້ທີ່ໃຊ້ລົດໃຊ້ຖະໜົນ, ຍິ່ງເປັນໂຊເຟີເອງເນາະ ກໍຢາກໃຫ້ເອົາໃຈໃສ່ເລື່ອງນີ້ແທ້ໆ ເພາະວ່າຄົນຈຳນວນຫຼາຍ, ຫຼາຍຊີວິດຝາກໄວ້ໃນມືທ່ານ. ແມ່ນແລ້ວ ເຈົ້າ ໂຊເຟີກໍໜ້າຈະມີຈັກສອງຄົນ ຕາມຍິນມາ ກໍໜ້າ ຜັດປ່ຽນກັນເນາະ ຍ້ອນວ່າໄລຍະທາງມັນຍາວໄກແດ່. ແມ່ນ ຖືກຕ້ອງນະ. ອັນນີ້ກໍເປັນຂ່າວເສົ້າທີ່ພວກເຮົາກໍຈຳເປັນໄດ້ມາເລົ່າສູ່ຟັງ ເພື່ອເປັນການເຕືອນເນາະ, ໂດຍສະເພາະແມ່ນຜູ້ຂັບຂີ່ຫັ້ນແຫຼະ ຜູ້ຂັບລົດຫັ້ນແຫຼະເນາະ. ປະຊາຊົນເພິ່ນກໍນັ່ງໄປປົກກະຕິຂອງເພິ່ນຫັ້ນແຫຼະ. ແມ່ນ ແຕ່ຜູ້ຂັບລົດຕ້ອງມີສະຕິຕື່ມໜ້ອຍໜຶ່ງ. ຕ້ອງມີສະຕິ ໝາຍວ່າເຕັກນິກຂອງລົດກໍຕ້ອງພ້ອມ, ໝາຍວ່າສະພາບລົດຕ້ອງພ້ອມ, ສະພາບຄົນຕ້ອງພ້ອມ, ຈຶ່ງອອກເດີນທາງ, ຈຶ່ງຈະສາມາດຮັບປະກັນຄວາມປອດໄພໄດ້ເນາະ. ເຈົ້າ ຈາກຂ່າວກ່ຽວກັບການເກີດອຸບັດຕິເຫດ, ເຮົາມາເບິ່ງຂ່າວນີ້ ເປັນຂ່າວທີ່ໃກ້ໂຕໃຫ້ເຮົາເຈົ້າຂ້ອຍນີ້ແຫຼະເນາະ. ນັ້ນກໍຄືກ່ຽວກັບການອອກສຳມະໂນຄົວ. ແນ່ນອນ ທຸກໆຄອບຄົວນີ້ຕ້ອງມີຢ່າງແນ່ນອນສຳລັບປຶ້ມສຳມະໂນຄົວ. ແຕ່ວ່າເຫັນໄລຍະນີ້ມັນຈະມີປຶ້ມສຳມະໂນຄົວ ມີທັງແບບເກົ່າ ແບບເກົ່າທີ່ເປັນຫົວໃຫຍ່ເນາະ ແລ້ວກໍແບບໃໝ່ ແບບໃໝ່ທີ່ເປັນຫົວນ້ອຍລົງ ແບບເອເລັກໂທນິກຊີ້ນະເນາະ. ອັນນີ້ເພິ່ນໄດ້ອອກມາແຈ້ງແລ້ວເດີເນາະ ວ່າໃຫ້ຢຸດການອອກປຶ້ມສຳມະໂນຄົວໃຫ້ກັບພົນລະເມືອງລາວແບບເກົ່າ. ປຶ້ມແບບເກົ່ານີ້ແຫຼະ ແບບທີ່ໂຊເທິງໜ້າຈໍນີ້ເນາະ ໃຫ້ຫັນມາຈົດທະບຽນສຳມະໂນແບບເອເລັກໂທນິກ ກໍຄືແບບທັນສະໄໝເນາະ. ທາງຫ້ອງວ່າການ ກະຊວງປ້ອງກັນຄວາມສະຫງົບ ເພິ່ນໄດ້ມີການອອກແຈ້ງການມາເຖິງບັນດາພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ເມື່ອມໍ່ໆມານີ້ໃຫ້ຊາບວ່າ ໃຫ້ຢຸດເຊົາການອອກປຶ້ມສຳມະໂນຄົວໃຫ້ກັບພົນລະເມືອງລາວແບບເກົ່າ ແລະ ໃຫ້ຫັນມາຈົດທະບຽນສຳມະໂນຄົວແບບເອເລັກໂທນິກ ຫຼືວ່າແບບໃໝ່ນີ້ແທນເນາະ ແບບທັນສະໄໝນີ້ແຫຼະ ໃຫ້ຫັນມານຳໃຊ້ໜັງສືຢັ້ງຢືນຂໍ້ມູນສຳມະໂນຄົວ ແບບຟອມ ກໍຄືແບບຟອມ ສຄ 07 ເນາະ ຕາມລະບຽບຫຼັກການຂອງກະຊວງປ້ອງກັນຄວາມສະຫງົບ ແທນປຶ້ມສຳມະໂນຄົວແບບເກົ່າ. ສ່ວນບຸກຄົນ ຫຼືວ່າຄອບຄົວທີ່ມີປຶ້ມສຳມະໂນຄົວທີ່ອອກໃຫ້ໃນໄລຍະທີ່ຜ່ານມາ ກໍຍັງສາມາດນຳໃຊ້ໄດ້ ຈົນກວ່າວ່າຈະມີແຈ້ງການລົບລ້າງເນາະ. ສ່ວນບຸກຄົນ ແລະ ຄອບຄົວທີ່ມີຂໍ້ມູນສຳມະໂນຄົວຢູ່ໃນລະບົບເອເລັກໂທນິກຢູ່ແລ້ວເນາະ ແມ່ນໃຫ້ນຳໃຊ້ຢັ້ງຢືນຂໍ້ມູນສຳມະໂນຄົວແທນປຶ້ມສຳມະໂນຄົວແບບເກົ່ານະ. ໝາຍຄວາມວ່າຜູ້ໃດທີ່ເຮັດເປັນຕົວຫົວໃໝ່ໄປແລ້ວກໍໃຊ້ໄປເລີຍເນາະ. ຜູ້ໃດທີ່ມີຫົວເກົ່າແບບນີ້ກໍຍັງໃຊ້ໄດ້ຢູ່ ຈົນກວ່າວ່າເພິ່ນຈະມີໜັງສືແຈ້ງການລົບລ້າງໄປ ຈຶ່ງຈະບໍ່ສາມາດໃຊ້ໄດ້ເນາະ. ສຳລັບພົນລະເມືອງທີ່ມີບັດປະຈຳຕົວດິຈິຕອນແລ້ວເນາະ ກໍສາມາດນຳໃຊ້ບັດປະຈຳຕົວດິຈິຕອນ ເປັນການຢັ້ງຢືນຕົວຕົນຂອງພົນລະເມືອງ ເພື່ອປະກອບທຸລະກຳຕ່າງໆໄດ້ເຊັ່ນດຽວກັນ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັບທີມຂ່າວໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວເຊົ້າໃນມື້ນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.